ແຕ່ວ່າທີ່ຜ່ານມານະ ມັນບໍ່ໄດ້ແປ, ເມື່ອບໍ່ແປກໍບໍ່ຮູ້ຄວາມໝາຍ, ບໍ່ຮູ້ຄວາມໝາຍ ກໍເລີຍບໍ່ໄດ້ຫຼັກຄຳສອນມາປະຕິບັດ. ໂດຍສະເພາະໃນມົງຄົນລະສູດນີ້ ໂອ້ຍ ມີແຕ່ຄຳສອນດີໆ ແມ່ອອກ. ຄຳສອນໃຫ້ເອົາມາປະຕິບັດເດ້, ບໍ່ແມ່ນຄຳສອນເອົາມາໃຫ້ໄຫວ້ວອນເອົາເດ້. ໄດ໋ເດີ ຄຳສອນພະພຸດທະເຈົ້ານະ ໃຫ້ເອົາມາປະຕິບັດ. ມັນມີເທວະດາມາທູນຖາມພະພຸດທະເຈົ້າວ່າ ອັນໃດໜໍເປັນມົງຄຸນນະ, ອັນໃດເປັນມົງຄຸນຂອງເທວະດາ ແລະ ມະນຸດທັງຫຼາຍ? ມະນຸດຊິຖືເອົາອັນໃດເປັນມົງຄຸນ? ມະນຸດເທວະດາທັງຫຼາຍຊິຖືອັນໃດເປັນມົງຄຸນ? ຄຳວ່າມົງຄຸນກໍຄືສິ່ງທີ່ນຳໄປຄວາມຈະເລີນມາໃຫ້ ຫຼື ນຳໄປສູ່ຄວາມຈະເລີນ ຫຼື ແປງ່າຍໆ ແປວ່າທາງກ້າວໜ້າກໍໄດ້. ຄັນເຮົາສຶກສານຳມາປະຕິບັດນີ້ ນຳໃຫ້ຊີວິດເຮົາຈະເລີນກ້າວໜ້າ ຫຼື ນຳຄວາມຈະເລີນກ້າວໜ້າມາໃຫ້ແກ່ຊີວິດເຮົາ, ອັນນັ້ນເອີ້ນວ່າມົງຄຸນໄດ໋. ແຕ່ສ່ວນຫຼາຍເຮົາກໍເວົ້າມົງຄຸນກໍມີແຕ່ວ່າໂຊກ, ຄວາມມີໂຊກ, ໂຊກດີນະ, ເຮົາມັກຄິດແຕ່ແນວນີ້ນະ, ມີໂຊກມີໄຊ, ໂຊກໝານລ່ຳລວຍ, ຄືແຕ່ນັ້ນແຫຼະ ຄຳວ່າມົງຄຸນນະ. ແຕ່ວ່າບໍ່ແມ່ນໂຊກໝານລ່ຳລວຍແບບວິງວອນເອົາ ໄດ໋ ຄຳວ່າມົງຄຸນນະ ບໍ່ແມ່ນວ່າເປັນສິລິມົງຄຸນນະ ແບບມີຄາຖາ ຜ້າຍັນ ເຄື່ອງລາງຂອງຂັງ ແຂ້ວເຂົາໜໍ່ງາ, ອັນນັ້ນມົງຄຸນແບບພາຍນອກ, ມົງຄຸນພາມ. ຄັນມີວັດຖຸອັນນີ້ແລ້ວຊິດຶງດູດ, ຊິມີສະເໜ່, ມີປ້ອງກັນແຄ້ວຄາດໝັ້ນຄົງ, ອັນນັ້ນມົງຄຸນພາຍນອກ. ແຕ່ມົງຄຸນຂອງພະພຸດທະເຈົ້າບໍ່ແມ່ນຈັ່ງຊັ້ນໄດ໋. ເປັນມົງຄຸນທີ່ຈະຕ້ອງນຳໄປປະຕິບັດໃນຊີວິດປະຈຳວັນ. ອ້າວ ພະພຸດທະເຈົ້າກໍຕອບເທວະດາວ່າ ອະເສວະນາຈະພາລານັງ. ຟັງເດີ ແຕ່ຕອນນີ້ກໍຊິບໍ່ໄດ້ເວົ້າໝົດດອກ, ຊິຍົກມາເປັນບາງສ່ວນໃຫ້ຟັງ. ອະເສວະນາຈະພາລານັງ ການບໍ່ຄົບຄົນພານ, ນີ້ຂໍ້ໜຶ່ງ. ບໍ່ຄົບຫາສະມາຄົມກັບຄົນບໍ່ດີ, ຄົນບໍ່ມີສິນບໍ່ມີທຳນະ, ຄົນໃຈບາບຫຍາບຊ້າ, ຄົນຕິດອະບາຍະມຸກເຫຼົ່ານີ້ເປັນຕົ້ນ. ບໍ່ຄົບຫາກັບຄົນໃນນັ້ນ, ຄົນຂີ້ເຫຼົ້າຂີ້ຢາ, ຄົນຕິດການພະນັນ, ຄົນທ່ຽວເຕເຮຮານະ, ແບບນັ້ນ, ຄົນເປັນນັກເລງອັນຕະພານ, ແປວ່າຄົນບໍ່ມີສິນມີທຳນັ້ນແຫຼະ, ຢ່າຄົບຫາສະມາຄົມກັບຄົນແບບນັ້ນເນາະ. ໂດຍສະເພາະຄົນທີ່ມັກເຮັດຜິດສິນເລື້ອຍໆ ຫຼາຍໆ ນະ, ຢ່າຄົບຫາ, ເພາະມັນຊິພາເຮົາໄປເຮັດບໍ່ດີ, ມັນຊິຊວນເຮົາເຮັດບໍ່ດີ, ຊວນເຮົາເວົ້າແນວບໍ່ດີ, ຊວນເຮົາຄິດແນວບໍ່ດີ. ເພາະວ່າຄົນພານມັກຄິດຊົ່ວ, ເວົ້າຊົ່ວ, ເຮັດຊົ່ວ. ຄົບຄົນແນວໃດກໍເປັນຄົນແນວນັ້ນ. ຄົບຄົນດີມີສີແກ່ຕົວ, ຄົບຄົນຊົ່ວພາຕົວໝົ່ນໝອງ, ຄົບຄົນພານພານໄປຫາຜິດ. ເຫັນບໍ່? ຄົບບັນດິດພາໄປຫາຜົນໄປ. ອັນນີ້ຄືກັນ, ເພິ່ນຈະໃຫ້ເວັ້ນຈາກການຄົບຫາສະມາຄົມກັບຄົນຊົ່ວ. ສອງ ບັນດິຕານັນຈະເສວະນາ, ການຄົບບັນດິດ, ຄົບຫາສະມາຄົມກັບຄົນດີ. ນັ້ນ ເຫັນບໍ່? ຄົນມີສິນມີທຳນະ, ຄົນບໍ່ຕິດອະບາຍະມຸກຕ່າງໆ, ຄົນທີ່ມີສະຕິມີປັນຍາ, ມີຄວາມສະຫຼຽວສະຫຼາດ. ນັ້ນ ນີ້ ໃຫ້ຄົບຫາສະມາຄົມກັບຄົນດີ, ຫຼືວ່ານັກປາດອາຈານ ຫຼືວ່າສະມະນະພາມຜູ້ມີສິນມີທຳ. ອັນນີ້ເອີ້ນວ່າຄົບຫາສະມາຄົມກັບຄົນດີ. ປູຊາຈາ ປູຊະນີຍານັງ ຂໍ້ທີສາມ ການບູຊາຄົນທີ່ຄວນບູຊາ. ຄົນແນວໃດຄົນຄວນບູຊາ? ກໍຄົນຜູ້ມີສິນມີທຳຄືດັ່ງກ່າວ ເຊັ່ນ ພໍ່ແມ່ ຄູບາອາຈານ ພະສົງສາມະເນນ ຫຼືຈະເປັນເຈົ້າເປັນນາຍ ເປັນຜູ້ໃດກໍຕາມ ຜູ້ມີຄຸນນະທຳ ມີສິນລະທຳອັນດີງາມ. ນີ້ ອັນນີ້ຄົບ ຈັ່ງບູຊາຄົນແນວນັ້ນ ນັບຖືຄົນແນວນັ້ນ ກາບໄຫວ້ຄົນແນວນັ້ນເດີ. ນັ້ນລະເອີ້ນວ່າບູຊາຄົນທີ່ຄວນບູຊາ. ເອຕະມັງຄະລະມຸດຕະມັງ ອັນນີ້ກໍເປັນມົງຄຸນອັນອຸດົມອັນປະເສີດ. ສາມຂໍ້ເດ້ ເຫັນບໍ່? ນັ້ນ ພໍ່ແມ່ອອກ ມົງຄຸນພຸດທະເຈົ້າຫັ້ນເດ້. ຄັນໄລ່ໄປຄົບນີ້ 38 ຂໍ້ ມີແຕ່ຄຳສອນ ບໍ່ມີເລີຍ ໝາກຄູນບໍ່ມີ ຂີ້ໝິ່ນຂຶ້ນບໍ່ມີ ໝາກສົ້ມປ່ອຍບໍ່ມີ ໃບຍໍ ໃບໝາກຍົມບໍ່ມີເດ້ນະ ບໍ່ມີ. ນັ້ນ ຄາຖາຜ້າຍັນ ແຂ້ວໝູຕັນ ນໍແຮດ ນໍງາ ງາຊ້າງ ບໍ່ມີ. ເຄື່ອງຄູນເພິ່ນ ຂອງພະພຸດທະເຈົ້າໃນຫັ້ນບໍ່ມີ ມີແຕ່ຄຳສອນ. ຂໍ້ຕໍ່ໄປ ຂໍ້ທີສີ່ ປະຕິຮູປະເທສະວາໂສ ຢູ່ໃນປະເທດອັນສົມຄວນ. ປະຕິຮູປະເທສະວາໂສ ຈາ ປຸບເພ ຈາ ກະຕະປຸນຍະຕາ ຄວາມເປັນຜູ້ສ້າງຄວາມດີໄວ້ໃນປາງກ່ອນ. ນີ້ຂໍ້ທີຫ້າ ອັດຕະສຳມາປະນິທິຈາ ປະຕິຮູປະເທສະວາໂສ ຈາ ປຸບເພ ຈາ ກະຕະປຸນຍະຕາ ອັດຕະສຳມາປະນິທິຈາ ແມ່ນແຫຼະ. ຂໍ້ທີຫົກ ການຕັ້ງຕົນໄວ້ໃນທີ່ຊອບ ອັນນີ້ກໍເປັນມົງຄຸນອັນອຸດົມ. ນັ້ນ ເຫັນບໍ່? ປະເທດອັນສົມຄວນ ປະເທດໃດ? ປະເທດທີ່ມີຄວາມຈະເລີນ ເຮົາມາວ່ານ້ຳໄຫຼ ໄຟສະຫວ່າງ ທາງດີ ມີການສຶກສາ ຜູ້ນຳພາມີສິນມີທຳ ບ່ອນທີ່ມີນັກປາດອາຈານສອນສິນສອນທຳ ມີຜູ້ນຳພາທີ່ດີ ມີສິນມີທຳ ບໍ່ກົດຂີ່ຂົ່ມເຫງຂູດຮີດປະຊາຊົນພົນລະເມືອງ ເປັນສະຖານທີ່ທີ່ເໝາະແກ່ການກະເສດ ການຄ້າ ການຂາຍ ບໍ່ແລ້ງບໍ່ຖ້ວມ ພູມິພາກອຸດົມສົມບູນ ເຂົ້ານ້ຳຊ້ຳປາ ຄ້າຂາຍຫງາຍມື ແລະ ຄົນໃນທ້ອງຖິ່ນນັ້ນມີສິນມີທຳ ທັງຜູ້ນຳ ທັງໄພ່ພາກປະຊາຊົນ ມີພະສົງສະມະນາມຜູ້ສອນສິນສອນທຳ ສະມະນະພາມ ນັກບວດ. ນີ້ ອັນນັ້ນປະເທດທີ່ສົມຄວນ ປະເທດທີ່ດີ ນັ້ນ ຢູ່ໃນປະເທດທີ່ສົມຄວນ ຄວາມສັ່ງສົມຄວາມດີໄວ້ໃນປາງກ່ອນ ສັ່ງສົມບຸນໄວ້. ຄົນເຮົານີ້ຈະເກີດເປັນມະນຸດນີ້ມີບຸນເດ້. ຄັນບໍ່ມີບຸນບໍ່ໄດ້ເກີດເປັນມະນຸດງ່າຍໆ ແມ່ອອກໄດ໋. ຄັນຄົນຂີ້ບາບ ບາບຫຼາຍ ກຳຫຼາຍ ຕາຍໄປຕົກອະບາຍ ບໍ່ສ້າງບຸນໄວ້ ເກີດມາກໍທຸກຍາກ ອຶດຢາກ ລຳບາກ ມີໂລກຫຼາຍ ມີໄພ ມີເວນຫຼາຍນະ ອຶດຢາກ ທຸກຍາກ ພິກົນພິການ ມີບັນຫາຫຼາຍ ຕາຍໄປກໍຕົກອະບາຍນະລົກ ທຸຄະຕິວິນິບາດ ເປັນເປດ ອະສຸລະກາຍ ສັດເດຍລະສານ ນັ້ນ. ນັ້ນແຫຼະ ສ້າງສົມບຸນໄວ້ ແມ່ນແຕ່ຄູ່ມື້ນີ້ນະ ຄົນເຮົານະ ຊິໄດ້ຮັບເລື່ອນຂັ້ນເລື່ອນຕຳແໜ່ງ ຊິໄດ້ຮັບຄຳຍ້ອງຍໍສັນລະເສີນ ໄດ້ຮັບໃບຍ້ອງຍໍ ໄດ້ຮັບເລື່ອນຂັ້ນເລື່ອນຕຳແໜ່ງ ເປັນເຈົ້າເປັນນາຍ ເປັນນາຍພົນນາຍພັນ ຄົນເຫຼົ່ານັ້ນຕ້ອງມີຄວາມດີ ມີຜົນງານ ແມ່ນບໍ່? ສົມຄວນຈັ່ງໄດ້ຮັບການຍົກຍໍ ໄດ້ລ້ຽງກາ ໄດ້ເລື່ອນຂັ້ນຕຳແໜ່ງ. ນັ້ນແຫຼະຄວາມດີທີ່ສ້າງໄວ້ ສັ່ງສົມໄວ້ກ່ອນ. ຄັນພາສາທາງວັດເພິ່ນວ່າ ຄວາມໄດ້ສັ່ງສົມບຸນໄວ້ໃນປາງກ່ອນ ຕ້ອງມີຄຸນຄວາມດີໄວ້ ເປັນທຶນ ເປັນກຳໄລ. ນີ້ ກໍນີ້ກໍເປັນບຸນເດ້ ເປັນມົງຄຸນ. ຄັນຄົນບໍ່ມີບຸນ ບໍ່ມີຄຸນງາມຄວາມດີໄວ້ ໂອ້ຍ ແລ້ວ ຊາດນີ້ຊາດຕໍ່ໆໄປກໍລຳບາກ. ຍິ່ງໄປທຳບາບທຳກຳຫຼາຍ ໂອ້ຍ ແຮ່ງທຸກໄປໜ້າ. ຜົນກຳອັນບໍ່ດີ ວິບາກກຳຊົ່ວໃຫ້ຜົນເປັນທຸກ. ນີ້ເພາະບໍ່ໄດ້ສັ່ງສົມບຸນໄວ້ ເກີດມາກໍທຸກຍາກລຳບາກ ມີເວນ ມີໄພ ມີບັນຫາຕ່າງໆນານາ. ນີ້ ບາດນີ້ການຕັ້ງຕົນໄວ້ໃນທີ່ຊອບ ຂໍ້ທີຫົກ ຕັ້ງຕົນຢູ່ໃນໃສ? ຕັ້ງຕົນຢູ່ໃນສິນ ກິນໃນທຳນີ້ແຫຼະ. ບໍ່ຕັ້ງຕົນໄວ້ຜິດ ບໍ່ຕັ້ງຕົນໄວ້ໃນທີ່ຊົ່ວ ບໍ່ເປັນຄົນຊົ່ວ ຄົນອັນຕະພານນະ ບໍ່ເປັນຄົນທຳແຕ່ບາບແຕ່ກຳ ເປັນຄົນຢູ່ຕັ້ງຢູ່ໃນສິນກິນໃນທຳ. ເຮົາວ່າຢູ່ໃນສິນກິນໃນທຳ ອັນນັ້ນແລ້ວຕັ້ງຕົນໄວ້ຊອບ ຕັ້ງຕົນໄວ້ຖືກນະ. ເປັນຜູ້ຄິດດີ ເວົ້າດີ ທຳດີ ທຳບຸນທຳກຸສົນ. ນີ້ ອັນນັ້ນຕັ້ງຕົນໄວ້ໃນທາງທີ່ຖືກທີ່ຕ້ອງ ຖືກຕ້ອງຕາມສິນຕາມທຳ ຕາມລະບຽບກົດໝາຍ ຮີດຄອງປະເພນີອັນດີງາມ. ອັນນີ້ກໍເປັນມົງຄຸນອັນປະເສີດ ມົງຄຸນອັນສູງສຸດແນ່ ເປັນທາງແຫ່ງຄວາມກ້າວໜ້າ ນຳຄວາມຊີວິດໃຫ້ໄປສູ່ຄວາມກ້າວໜ້າ ຫຼືນຳຄວາມຈະເລີນກ້າວໜ້າມາໃຫ້ ຄັນຜູ້ໃດທຳໄດ້ຄືດັ່ງກ່າວມາ. ນີ້ຫົກຢ່າງແຫຼະ ທີ່ທ່ານອ່ານ ທີ່ທ່ານເອົາມາສະແດງສູ່ຟັງ. ນີ້ມີແຕ່ແນວທາງປະຕິບັດທັງນັ້ນ ບໍ່ມີຄຳໄຫວ້ວອນເລີຍເດ້ ແມ່ນບໍ່? ບໍ່ມີເດ້. ເພິ່ນບໍ່ໄດ້ສອນໃຫ້ໄຫວ້ວອນນະ ພຸດທະເຈົ້າເດີ ເພິ່ນສອນໃຫ້ປະຕິບັດນະ. ບໍ່ແມ່ນໃຫ້ໄຫວ້ວອນເອົາ. ຄັນຫາກຄວາມປາດຖະໜາຂອງຄົນສຳເລັດດ້ວຍການໄຫວ້ວອນ, ໃນໂລກບໍ່ມີຜູ້ໃດຊິທຸກເລີຍ, ບໍ່ມີຜູ້ໃດທຸກເລີຍ. ແມ່ນບໍ່? ແມ່ນບໍ່? ຄັນວ່າຄວາມສຳເລັດຂອງຄົນນະ ສຳເລັດດ້ວຍການໄຫວ້ວອນຄວາມປາດຖະໜາຂອງຄົນນະ, ໃນໂລກນີ້ບໍ່ມີຜູ້ໃດທຸກເລີຍ. ເປັນຫຍັງຈັ່ງບໍ່ທຸກ? ເພາະຜູ້ໃດກໍໄຫວ້ວອນເປັນ. ແມ່ອອກໄປໃສເຮັດບຸນເຮັດທານຫຍັງຕ່າງໆນານາ, ໄປວັດນັ້ນວັດນີ້, ໄປເຫັນຮູບນັ້ນຮູບນີ້, ໄຫວ້ພະໄຫວ້ເຈົ້າໄຫວ້ທາດເຈດີ, ຄູ່ມື້ນີ້ໄຫວ້ຮອດພະຍາຄຸດພະຍານາກ, ໄຫວ້ຮອດຍັກ, ເຂົາປັ້ນຮູບຍັກເວດສຸວັນຂຶ້ນມາກໍໄຫວ້ ໄປຂໍພອນ. ສ່ວນຫຼາຍບໍ່ໄດ້ໄຫວ້ດອກ, ໄຫວ້ອີ່ຫຼີອີ່ຫຼໍ ໄຫວ້ພະອີ່ຫຼີນະ, ໄຫວ້ລະນຶກເຖິງພະພຸດ ພະທຳ ພະສົງແທ້ໆນະ, ບໍ່ຄ່ອຍໄດ້ໄຫວ້. ແລ້ວກໍເຫຼືອວ່າຊິຕັ້ງສັດຈະອະທິຖານທຳບຸນ ທຳຄວາມດີອີ່ຫຼີນະ ບໍ່ຄ່ອຍມີດອກ. ວ່າຜູ້ຂ້າຊິຕັ້ງຢູ່ໃນສິນກິນໃນທຳ, ຜູ້ຂ້າຊິຮັກສາສິນຫ້າສິນແປດ, ຊິຕັ້ງໃຈປະພຶດດີນະ, ທຳໜ້າທີ່ພໍ່ແມ່ທີ່ດີ, ລູກເຕົ້າທີ່ດີ, ຜົວເມຍທີ່ດີ, ບໍ່ຄ່ອຍຕັ້ງສັດຈະອະທິຖານໃນນັ້ນດອກ. ໄດ້ທູບປຶບໄປກໍ ໄດ້ທຽນໄປກໍ ສາທຸ, ຂໍໃຫ້ຜູ້ຂ້າຮັ່ງຜູ້ຂ້າມີ, ຂໍໃຫ້ລ່ຳໃຫ້ລວຍ, ໃຫ້ລ່ຳໃຫ້ລວຍ, ຫາເງິນຫາທອງ, ໃຫ້ໂຊກໃຫ້ໝານ. ເອົາໄປມາຖືກເລກແດ່ເດີ ງວດຊິມາ. ນັ້ນ ບໍ່ທັນໄດ້ໄຫວ້ຊ້ຳຂໍແລ້ວ, ບໍ່ທັນໄດ້ອິມິນາອະລະຫັງ ໄປສັງຊ້ຳນະ, ຍົກດອກໄມ້ ຍົກຂັນໃສ່ຫົວ ຍົກທູບທຽນ ຂໍແລ້ວ. ສະແດງວ່າບໍ່ແມ່ນໄປໄຫວ້ ໄປຂໍນະ ເດ້. ອິມິນາອະລະຫັງ ນະໂມຕັດສະ ອິຕິປິໂສ ສະວາກຂາໂຕ ສຸປະຕິປັນໂນ ບໍ່ທັນໄດ້ໄຫວ້ຊ້ຳ. ໄຫວ້ເຖິງພະຄຸນພະພຸດພະທຳພະສົງນະ ຂໍແລ້ວ ບໍ່ຕັ້ງຮອດນະໂມລາງເທື່ອນະ ແນ່ ອັນນັ້ນມັນໄຫວ້ວອນ. ຄັນຫາກວ່າການໄຫວ້ວອນສຳເລັດ ທຸກຄົນບໍ່ມີໃຜທຸກເລີຍ ເພາະໃຜກໍໄຫວ້ວອນເປັນ ແມ່ນບໍ່? ແລະ ມີຜູ້ໃດແດ່ໄຫວ້ວອນໃຫ້ເຈົ້າຂອງທຸກ ມີບໍ່? ບໍ່ມີຈັກຄົນ ແມ່ນບໍ່? ມີບໍ່ເຮັດບຸນເຮັດທານຫຍັງ ໄຕ້ທູບໄຕ້ທຽນລົງໄປ ສາທຸ ຂໍໃຫ້ຜູ້ຂ້າທຸກຍາກລຳບາກອຶດຢາກກວ່າເກົ່າເດີ ມີບໍ່? ບໍ່ມີຈັກຄົນ. ມີແຕ່ຢາກໄດ້ດີໆເນາະ ມີແຕ່ວ່າຂໍໃຫ້ອີ່ຫຍັງເພິ່ນວ່າ ຂໍໃຫ້ລ່ຳໃຫ້ລວຍ ໃຫ້ສວຍໃຫ້ງາມ ຂໍໃຫ້ຮູບສວຍລວຍຊັບ ນັບວິຊາມາລະຍາດ ຊາດຜູ້ດີມີສິນທຳ ນະ. ແຕ່ວ່າມັນໄດ້ບໍ່ລະ ບັດຂໍນະ? ຂໍແລ້ວບໍ່ເຮັດນີ້ ບໍ່ມີທາງຊິໄດ້ເດີ. ບໍ່ຕ້ອງເວົ້າໄກແຫຼະແມ່ອອກ ສ່ຳກິນເຂົ້ານີ້ກໍລອງໄປນັ່ງໄຫວ້ພະເບິ່ງເດີ. ມື້ອື່ນບໍ່ໜຶ້ງເຂົ້າແຫຼະໄປ ມີເຂົ້າໄວ້ກໍບໍ່ໄປມາເນາະ. ທຳມະດາລະບົບການໜຶ້ງເຂົ້າມັນຕ້ອງໄດ້ມາເຂົ້າແມ່ນບໍ່? ພຸ້ນແຫຼະ ຄັນຍັງບໍ່ທັນໄດ້ສີກໍໄປສີແຫຼະ ເຂົ້າເປືອກກໍໄດ້ເນາະ. ສີເຂົ້າ ເອົາເຂົ້າສານມາ ມາເຂົ້າ ມາໃຫ້ມັນໃນສົມຄວນແລ້ວກໍໜຶ້ງ ດັງໄຟແມ່ນບໍ່? ເອົາໝໍ້ໜຶ້ງມາຄ້າງ ເຊາະເຂົ້າມາໃສ່ຫວດໃສ່ມວຍ ກໍເອົາໄປໜຶ້ງຄັກແນ່ແມ່ນບໍ່? ໜຶ້ງມັນສຸກກໍຈະເອົາມາຊອຍເຂົ້າ ປັ້ນເຂົ້າ ປ້ອນເຂົ້າປາກ ຫຍ້ຳກືນ ແມ່ນບໍ່? ຂະບວນການໃນການ ນັບແຕ່ການປຸງແຕ່ງ ການຫຸງ ການໜຶ້ງ ສຳເລັດທຸກຢ່າງຈົນເທົ່າເອົາປັ້ນເຂົ້າ ປ້ອນເຂົ້າປາກ ກືນ ຫຍ້ຳແລ້ວກໍກືນ ອັນນັ້ນສຳເລັດໃນການກິນເຂົ້າ. ແຕ່ຄັນວ່າ ໂອ້ຍ ມື້ອື່ນນີ້ຜູ້ຂ້າບໍ່ເຮັດດອກ ຄືດັ່ງກ່າວມານະ ຊິໄປໄຫວ້ພະ ຂໍອະທິຖານເອົາໃຫ້ອີ່ມ. ໄປລອງເບິ່ງລະເດີ ໄຫວ້ພະແລ້ວນັ່ງ ຊິເວົ້າເບິດກໍເວົ້າ ອິມິນາ ອະຣະຫັງ ອິຕິປິໂສ ພະຄະວາ ສູດຫຍັງໄດ້ ສູດໝົດຊຸແນວ ແລ້ວກໍອະທິຖານ ບາດນີ້ ຫຼືວ່າປາດຖະໜາ ຕັ້ງຄວາມປາດຖະໜາ ສາທຸ ຄຸນພະພຸດ ພະທຳ ພະສົງ ຄຸນພໍ່ ຄຸນແມ່ ຄຸນຄູບາອາຈານ ເທວະບຸດເທວະດາ ສິ່ງສັກສິດໃນສາກົນລະໂລກ ມື້ນີ້ຜູ້ຂ້າຂໍປາດຖະໜາ ຂໍອະທິຖານກິນເຂົ້າ ຂໍໃຫ້ເຂົ້າມາເຂົ້າປາກຜູ້ຂ້າ ຂໍໃຫ້ຜູ້ຂ້າອີ່ມ ຂໍໃຫ້ມີເຫື່ອມີແຮງ. ນັ່ງ ບາດນີ້ນັ່ງຖ້າໃຫ້ເຂົ້າ ໃຫ້ມັນມາເຂົ້າປາກ ນັ່ງຈົນເພນ ຈົນບ່າຍ ຈົນຄ່ຳ ມັນຊິອີ່ມບໍ່? ແມ່ອອກ ໄປຫາໄຫວ້ກົກໂພ ໄຫວ້ທາດ ໄຫວ້ນັ້ນໄຫວ້ນີ້ ກົກໄມ້ກົກຕອກແຖວນັ້ນ ໂອ້ຍ ເອົາເຂົ້າມາເຂົ້າປາກຜູ້ຂ້າແດ່ ຜູ້ຂ້າຫາກບໍ່ໄດ້ໜຶ້ງໄດ້ເຂົ້າ ບໍ່ໄດ້ຫຍ້ຳ ບໍ່ໄດ້ກືນ ໃຫ້ມັນອີ່ມແດ່ຖອນ ພໍດີຊິຫິວຕາຍ ແມ່ນບໍ່? ມັນຕ້ອງກິນ ຕ້ອງໄດ້ໜຶ້ງໄດ້ຫຍັງ ເຮັດຄົບຂະບວນການ ໃນການປຸງ ໃນການແຕ່ງ ໃນການຫຸງຫາ ແລະ ຕ້ອງເອົາມືມາປັ້ນ ມັກມີແນວຄຸຍແນວຈ້ຳ ຄຸຍອີ່ຫຼີ ປ້ອນເຂົ້າຫຍ້ຳກືນລົງທ້ອງອີ່ຫຼີ ມັນຈັ່ງສຳເລັດໃນການກິນ ແມ່ນບໍ່? ບໍ່ແມ່ນຊິມານັ່ງໄຫວ້ນັ່ງນົບເອົາ ແລ້ວມັນຊິອີ່ມເອງ ບໍ່ມີທາງ. ສັນໃດຄົນເຮົາທຳກຳກໍສັນນັ້ນ ມັນຕ້ອງໄດ້ເຮັດເອົາ. ເພິ່ນວ່າ ນັ້ນແຫຼະຄືກຳ. ກຳແປວ່າການກະທຳ. ການກິນເຂົ້າກໍເປັນກຳ. ທຳກຳດ້ວຍການນັບແຕ່ພຸ້ນແຫຼະ ໄປເອົາເຂົ້າໄປສີ ນະ ຄັນມັນມີເຂົ້າແລ້ວ ຄັນບໍ່ມີກໍພຸ້ນແຫຼະ ເຮັດນາພຸ້ນແຫຼະນະ. ເລີ່ມຕົ້ນມາແຕ່ພຸ້ນແຫຼະ ໄປຖາງໄຮ່ຖາງນາ ຫາແນວເຂົ້າປູກມາຕົກກ້າ ມາດຳ ພຸ້ນແຫຼະຂະບວນການໃນການຫາເຂົ້າ ເພື່ອຊິ ຄັນແມ່ນຊາວນາກໍໄດ້ ກວ່າຊິເປັນເຂົ້າມາໄດ້ກິນ ບໍ່ແມ່ນຂອງງ່າຍ. ບໍ່ແມ່ນມັນຊິເກີດຂຶ້ນເອງ ໂປໂລຂຶ້ນມາໃນເດີ່ນບ້ານໃຫ້ເຮົາໂລດ ຫຼືເຕັມເລົ້າ ນັ່ງໄຫວ້ພະ ນັ່ງສູດເຂົ້າຫຼູມາເຕັມເລົ້າເຕັມເຍຍ ບໍ່ໄດ້. ໄດ້ເຮັດໄດ້ຫາອີ່ຫຼີອໍລໍ. ຄັນເປັນແມ່ຄ້າກໍໄດ້ຄ້າໄດ້ຂາຍ ໄດ້ເງິນໄປຊື້ມາ ມັນຈັ່ງຊິໄດ້. ຊື້ແລ້ວກໍໄດ້ຂົນມາອີກ ໄດ້ຈ້າງເຂົາ ຄັນບໍ່ມີລົດຕົວເອງກໍໄດ້. ແນ່ ບໍ່ແມ່ນງ່າຍ. ນັ້ນໃດ ນັ້ນແລ້ວກຳ ການກະທຳທຸກຢ່າງນະ ຄັນທຳດີເອີ້ນວ່າກຳດີ ເຮັດຖືກເຮັດດີ ບໍ່ຜິດສິນຜິດທຳ ບໍ່ຜິດກົດໝາຍ ອັນນັ້ນວ່າກຳດີ. ຄັນເຮັດບໍ່ຖືກ ເຮັດແນວບໍ່ດີ ເຮັດແນວມັນຜິດສິນຜິດທຳ ຜິດກົດໝາຍ ອັນນັ້ນເອີ້ນວ່າກຳຊົ່ວ ເຮັດຊົ່ວ ກໍໄດ້ຮັບຄວາມທຸກຄວາມເດືອດຮ້ອນວຸ່ນວາຍ ເດືອດເນື້ອຮ້ອນໃຈ ເປັນໂທດເປັນໄພ ອັນນັ້ນນະກຳຊົ່ວ. ຄືຢາກໄດ້ເຂົ້າ ແທນທີ່ຊິໄປເຮັດນາ ແທນທີ່ຊິໄປ ອັນນ່າ ຊື້ໄປຂາຍເອົາ ໄປຊອກໄປຊື້ດ້ວຍຄວາມສຸຈະລິດ ພັດໄປລັກເອົາຈັ່ງຊີ້ນະ. ຢາກໄດ້ເຂົ້າໄດ້ຂອງໄດ້ເງິນໄດ້ຄຳ ພັດໄປລັກເອົາຈັ່ງຊີ້ ໄປປຸ້ນເອົາ ນັ້ນນະ ເຮັດຊົ່ວເລີຍນະ. ຢາກໄດ້ໃນທາງທີ່ຊົ່ວເລີຍນະ ມັນກໍເປັນໂທດ ຜິດກົດໝາຍ ແນ່ ຕົວເອງກໍເດືອດເນື້ອຮ້ອນໃຈ ໄດ້ມາຍາມໃດກໍຮູ້ຢູ່ແກ່ໃຈວ່າ ໂອ້ ໄປລັກເຂົາມາ ໄປປຸ້ນເຂົາມາ ທຳບາບທຳກຳຕິດຕົວໄປຕະຫຼອດ ຮອດຊາດຕໍ່ໆໄປ. ແນ່ ກໍແມ່ນເຮົາເປັນຜູ້ເຮັດ ອັນນັ້ນກໍກຳຊົ່ວ ກຳດີກໍເຮົາ ຫາເຮົາເປັນຜູ້ເຮັດ. ຜົນມັນກໍນຳຄວາມສຸກຄວາມຈະເລີນມາໃຫ້ ຄັນເຮົາເຮັດດີ. ຄັນເຮັດຊົ່ວກໍນຳຄວາມທຸກຄວາມເດືອດຮ້ອນມາໃຫ້. ແນ່ ເພິ່ນໄດ້ເຊື່ອນີ້ຜູ້ດຽວນະ ເຊື່ອກຳ ແລະ ຜົນຂອງກຳ. ເຮົາກະທຳເອົາເອງ ດີຊົ່ວຢູ່ທີ່ຕົວທຳ ສູງຕ່ຳຢູ່ທີ່ທຳຕົວ. ບໍ່ແມ່ນຜູ້ອື່ນ ບໍ່ແມ່ນແນວອື່ນມາດົນມາບັນດານມາໃຫ້ເປັນໄປ. ແຕ່ທີ່ແທ້ແລ້ວແມ່ນເຮົາເອງເປັນຜູ້ທຳເອງ ດີຊົ່ວ ກຳຂອງເຮົາເອງ ເຮົາທຳເອົາເອງ. ຄືເວົ້າກີ້ນີ້ແຫຼະ ຄັນຢາກກິນເຂົ້າກໍເຮົາຕ້ອງໄປເຮັດ ເຮົາຕ້ອງໄປຫາ ໄດ້ມາ ມານັບແຕ່ຊິມາເອົາມາໜຶ້ງ ມາຕົ້ມ ມາຫຸງ ມາແກງ ກໍເຮົາເປັນຜູ້ເຮັດ ແມ່ນບໍ່? ຄັນຢາກໃຫ້ມັນອີ່ມກໍເຮົາເອົາມາກິນ. ກິນເຫຼົ້າກິນຢາກໍເຮົາເອົາມາກິນ ມຶນເມົາ ຂອງມຶນເມົາ. ຄັນເຮົາບໍ່ກິນມັນກໍບໍ່ມາເຂົ້າທ້ອງເຮົາ. ຂອງມຶນເມົາ ຂອງເສບຕິດ ລູກຫຼານ ຢາບອກຢາບ້າ ກໍເຮົາເອົາມາສູບ ຄົນເອົາມາສູບ. ມຶນເມົາເປັນບ້າເປັນຫວາ ກໍແມ່ນເຮົາເປັນຜູ້ເຮັດ ບໍ່ແມ່ນຜູ້ອື່ນເອົາມາເຮັດໃຫ້ ບໍ່ແມ່ນຜີສາງເທວະດາເອົາມາໃສ່ໃຫ້. ນັ້ນ ເຫັນບໍ່? ເດ້ ກໍແມ່ນມະນຸດເຮົາເອງ ຄົນເຮົາເອງ ທຳເຮັດເອງ ທັງດີທັງຊົ່ວ. ນັ້ນແຫຼະ ຈັ່ງຊັ້ນຢາກໄດ້ດີ ເຮົາກໍທຳເອົາ ເດ້ ບໍ່ແມ່ນສຳເລັດຢູ່ທີ່ການໄຫວ້ວອນເອົາເດີ ຢູ່ທີ່ການກະທຳຂອງເຮົາເອງ. ແມ່ອອກຫຼາຍຄົນຊິເປັນແມ່ຄ້າຢູ່ແມ່ນບໍ່ນີ້ ແມ່ນບໍ່? ເນາະ ຄ້າຂາຍຫງາຍມືແມ່ນບໍ່? ມີເງິນມີຄຳ ມັນມາເອງບໍ່ເງິນນະແມ່ອອກ? ຫຶ? ບໍ່ ໄປໄຂຕູ້ເຊັບໄວ້ແລ້ວເງິນຫຼູເຂົ້າເອງບໍ່? ໄປປາດຖະໜາແລ້ວໂລດ ໄປໄຂເບິ່ງມື້ອື່ນເຊົ້າເງິນເຕັມອາຍະບໍ່? ໂອ້ຍ ຫາບໍ່ແມ່ນຂອງງ່າຍແມ່ນບໍ່? ແລ່ນໃຕ້ແລ່ນເໜືອ ແລ່ນຄ້າແລ່ນຂາຍ ກວ່າຊິໄດ້ບໍ່ແມ່ນຂອງງ່າຍ. ນັ້ນແຫຼະ ນັ້ນແຫຼະ ເຮົາທຳກຳດີ ເຮົາຂົນຂວາຍ ເຮົາຊອກຊື້ຊອກຂາຍ ເຮົາກໍໄດ້ເງິນ ຜົນມັນກໍໄດ້ເງິນ ໄດ້ລ່ຳລວຍ ໄປ ຮັ່ງມີພໍຢູ່ພໍກິນ. ອັນນັ້ນແຫຼະ ການກະທຳນັ້ນເອີ້ນວ່າທຳກຳ ອັນນັ້ນແຫຼະ ພານິດສະຍະກຳ ເຫັນບໍ່? ການກຳຄືການຄ້າຂາຍ, ກະທຳການຄ້າຂາຍ, ກະເສດຕະກຳ ນັ້ນ ການກະທຳການກະເສດ, ການປູກຝັງລ້ຽງສັດ ເຫັນບໍ່? ແມ່ນນັ້ນໄດ໋. ການປະກອບອາຊີບຕ່າງໆ ເປັນທະກາທະຫານ ເປັນຕຳຫຼວດ ເປັນເຈົ້າເປັນນາຍ ອາຊີບລາຊະການ ອາຊີບຝ່າຍຜູ້ບໍລິຫານການປົກຄອງ ກໍເປັນອາຊີບ ເປັນກຳຢ່າງໜຶ່ງ ນັ້ນ ກະທຳຖືກຕ້ອງ ກະທຳດີ ມັນກະດີ ເຮັດຊົ່ວມັນກະຊົ່ວ ກະໂຕເຮົາເປັນຜູ້ເຮັດເນາະ. ໃນນັ້ນໃດ໋ ເພິ່ນໃຫ້ເຊື່ອໃນນັ້ນເດີ ບໍ່ແມ່ນວ່າມີແຕ່ໄຫວ້ແຕ່ວອນເອົາ. ຄັນຊັ້ນເຮົາຄັນໄຫວ້ວອນຫຼາຍ ເຊື່ອແຕ່ການໄຫວ້ວອນ ສຸດທ້າຍເຮົາງົມງາຍໄດ້ແມ່ອອກ ໄປຫາໄຫວ້ ຫາໄຫວ້ທົ່ວທີບ ຍ້ອນຢາກໄດ້ຫຼາຍ ຍ້ອນບໍ່ເຊື່ອກຳ ບໍ່ເຂົ້າໃຈກົດຂອງກຳ. ມີແຕ່ວ່າ ໂອ້ຍ ໄດ້ຍິນຂ່າວລືຂ່າວດັງຊິໃສ ອາຈານນັ້ນ ບ່ອນນັ້ນບ່ອນນີ້ ໄປເສຍເງິນເສຍຄຳບໍ່ແມ່ນນ້ອຍໆ ເຖິງເສຍຄ່າເດີນທາງ ເສຍຄ່າຄູຄ່າຄາຍເພິ່ນ. ນັ້ນມັນລັກສະນະຂອງຄວາມງົມງາຍເດ້. ນີ້ ຄັນເຮົາເຊື່ອກຳ ຜົນຂອງກຳ ເຊື່ອພະພຸດ ພະທຳ ພະສົງແລ້ວ ເຮົາກໍບໍ່ຕ້ອງໄປແລ່ນໃຕ້ແລ່ນເໜືອໃຫ້ຍາກ. ຕັ້ງໃຈທຳ ຕັ້ງໃຈເຮັດໃຫ້ມັນດີ ແກ້ໄຂຈຸດອ່ອນ ສົ່ງເສີມຈຸດດີ ອັນໃດມັນດີກໍເສີມຂະຫຍາຍ ອັນໃດມັນກ້າວໜ້າຈະເລີນ ໃນທຸລະກິດການງານຄ້າຂາຍ ອັນໃດມັນດີ ນຳຄວາມຈະເລີນມາໃຫ້ ກໍສົ່ງເສີມພອກພູນຄູນສ້າງ. ອັນໃດມັນເປັນຈຸດອ່ອນ ອັນໃດມັນເປັນຜິດສິນຜິດທຳຜິດກົດໝາຍ ມັນນຳຄວາມວິບັດ ນຳຄວາມເດືອດຮ້ອນມາໃຫ້ ແກ້ໄຂ ປັບປຸງ ປ່ຽນແປງ ອັນນັ້ນຈັ່ງແມ່ນເຊື່ອກຳ ແລະ ຜົນຂອງກຳ. ເຮົາກໍບໍ່ຕ້ອງໄປຫານົບໄປໄຫວ້ຜີສາງເທວະດາທາງໃດອີກ, ບໍ່ໄປຫາຖືສັກສິດ ມຸງຄຸນພາຍນອກ ມຸງຄຸນຕື່ນຂ່າວ ວັດຖຸມຸງຄຸນເຄື່ອງລາງຂອງຂັງ ບໍ່ຕ້ອງໄປຫາ. ໂຕເຮົາເອງທຳເອົາລະດີທີ່ສຸດ. ຂອງເຮົາເປັນຜູ້ເຮັດດີກໍໄດ້ແມ່ນບໍ່? ຊົ່ວກໍເຮົາເປັນຜູ້ເຮັດ. ເຮົາເຮັດເອງເຮົາເດ້. ເອົ້າ ກິນຂອງຫວານເປັນຈັ່ງໃດແມ່ອອກ? ຫື? ໃຜກິນ? ເຫັນບໍ່ ກາເຟນົມເຢັນ ໃຜກິນ? ຫື? ໃຜເຮັດອັນນີ້ນະ? ເທວະດາບໍ່ເຮັດນະ? ກາເຟນົມເຢັນ ໂອວັນຕິນ ໃຜເຮັດ? ຮະ? ເຮົາຄົນເນາະເຮັດເນາະ. ໃຜກິນບາດນີ້? ຄົນກິນ. ໃຜຫວານ? ໃຜແຊບ? ກໍເຮົາແຊບແມ່ນບໍ່? ນັ້ນ ບາດນີ້ຄັນເຮົາມັກເຜັດ ໃຜປູກ? ເຮົາປູກຄືເກົ່າແມ່ນບໍ່ ຫຼືວ່າຄົນປູກ? ກິນເປັນຈັ່ງໃດໝາກເຜັດ? ເຜັດ. ໃຜເຜັດ? ຄົນ. ເທວະດາບໍ່ເຜັດ? ຜີບໍ່ເຜັດ? ບໍ່. ແມ່ອອກເຄີຍກິນບໍ່ເຄືອເຂົ້າຫໍ່? ເຄືອເຂົ້າຫໍ່ເປັນຈັ່ງໃດ? ຂົມ. ໃຜຂົມ? ເຮົາຜູ້ກິນນະຂົມເນາະ. ແນ່ ຄັນເຮົາບໍ່ຢາກຂົມເຮັດໃດຊະ? ກໍຢ່າກິນ. ຈົບແມ່ນບໍ່? ບໍ່ແມ່ນ ໂອ້ຍ ເທວະດາຜີສາງຫຍັງມາໃຫ້ຜູ້ຂ້າຂົມ ຜີສາງຫຍັງມາໃຫ້ຜູ້ຂ້າເຜັດ. ບໍ່ໄດ້ແມ່ນຜີມາໃຫ້ເຜັດ, ຈະໄປກິນມັນ ມັນກໍເຜັດຕິລະເນາະ. ເອົາໄປທາຕາເບິ່ງກ່ອນ, ເອົາໝາກເຜັດໃສ່ຕາລອງເບິ່ງ. ນັ້ນ ໃຜແສບບາດນີ້? ກໍເຮົາແສບ. ໃຜເອົາມາໃສ່ຕາເຮົາ ກໍເຮົາໃສ່. ແນ່ ນະ ອັນນັ້ນຄື ອັນນັ້ນແຫຼະກຳ, ເຮົາແຫຼະເປັນຜູ້ເຮັດນະ. ຢາກກິນຂອງຫວານເຮົາກໍກິນ, ຄັນເຮົາຢາກກິນຫວານເຮົາກໍກິນ, ປຸງເອົາເຮັດເອົາ. ເຮົາຢາກກິນຂອງເຜັດ ເອົາໝາກເຜັດມາກິນ ມັນກໍເຜັດ. ປກິນຂອງຂົມ ມັນກໍຂົມຄືເຂົາຫໍ່ ກໍເຮົາເປັນຜູ້ກິນ ມັນກໍຫ້ອຍຢູ່ງ່າມັນ ຢູ່ເຄືອມັນພຸ້ນ ຄັນເຮົາບໍ່ກິນມັນກໍບໍ່ຂົມ. ມັນບໍ່ໄດ້ມາແລ່ນເຂົ້າປາກເຮົາ ບໍ່ແມ່ນເທວະດາເອົາມາຍັດເຂົ້າປາກ. ສັນໃດກໍຄືກັນ ການທຳບຸນທຳບາບກໍແບບນັ້ນ ຢູ່ທີ່ໂຕເຮົາເດີ ພໍ່ອອກແມ່ອອກເດີ ເຂົ້າໃຈບໍ່ບາດນີ້ນະ? ຄັນຊັ້ນນະ ໂອ້ຍ ແລ່ນໃຕ້ແລ່ນເໜືອ ຂ່າວລືຊິໄດ້ກໍໄປແລ້ວເພິ່ນນະ. ປ້າມປ້າອູ້ອູ້ຂອງກໍໄປ ເສຍເງິນເສຍຄຳບໍ່ແມ່ນນ້ອຍໆ ຖືກຕົ້ມຖືກຕົວະ ໃສ່ຄູ່ໃສ່ຄາຍເຂົາ ເຂົາພຸ້ນລວຍ ເພິ່ນມີແຕ່ຈົກກັບຈົກ ນັ້ນ ເຂົາບໍ່ໄດ້ເອົາເງິນຄ່າບ້າງກັນມາໃຫ້ເພິ່ນໄດ໋ ມີແຕ່ເພິ່ນທີ່ໄປຈົກໃຫ້ເຂົາ. ນັ້ນ ບັດກັບມາກໍຕົວເອງຫາຄືເກົ່າຫັ້ນແຫຼ້ວ. ເຂົາເອົານັ້ນມາຫວ່ານລ້ອມ ມາຫຼອກ ມາລໍ້ ເຂົາປ່າວກ່າວໂຄສະນາ ມັນກໍຄືເວົ້າຈັ່ງຊັ້ນຈັ່ງຊີ້ ແຕ່ງອັນນີ້ບູຊາຈັ່ງຊັ້ນຈັ່ງຊີ້ ອັນນີ້ມະຫາໂຊກ ອັນນີ້ມະຫາລາບ ອັນນີ້ຄາຖາມະຫານິຍົມ ເມດຕາມະຫານິຍົມ ອັນນີ້ປ້ອງກັນໄພ. ເຂົາເວົ້າ ເຂົາໂຄສະນາ ເຂົາເວົ້າຫວ່ານລ້ອມຢູ່ຫັ້ນ ໂຕເຂົ້າໄປ ໂອ້ຍ ເປັນຕາຊິຄັກແທ້ໆ ເປັນໝື່ນກະຈົກໃສ່ແຫຼະບາດນີ້ ບໍ່ແມ່ນໝື່ນກີບໃດ໋ ໝື່ນບາດພຸ້ນ ຕົກເປັນທາດຂອງການໂຄສະນາເຂົາ ເຂົາລວຍເອົາ ລວຍເອົາບາດນີ້. ຂາຍຫຼອດນ້ອຍໆສ່ຳນີ້ກໍໄດ້ເງິນເປັນໝື່ນ. ເອົາແຜ່ນທອງມາຂຽນຮຳເອົາ ຖັກງາມໆ ອັນນີ້ໝື່ນໜຶ່ງ ອັນນີ້ພັນໜຶ່ງ 2,000 ບາດ. ຄັນຍາທ່ານຊິເຮັດກໍເປັນ ບໍ່ໄດ້ຍາກຈັກດີ້ນະ. ຊຸມເຈົ້າໄດ້ຍິນບໍ່ ເຂົາຈົ່ມມົນ ເຄີຍໄດ້ຍິນບໍ່ແມ່ອອກ? ເຂົາເຈົ້າແປໃຫ້ຟັງວ່າມົນນະ ຈັກແມ່ນຫຍັງ ໃຜເຄີຍໄດ້ຍິນເຂົາຈົ່ມມົນບໍ່? ບໍ່ມີເດ້ ເຂົາບໍ່ໄດ້ແປເດ້ມົນນະ ຈັກແມ່ນຫຍັງ. ດີແລ້ວ ຈັກຫຍັງ ຫຼັບຕາ ຄັນສູດມົນນີ້ໄດ້ຍິນ ທຳມະສະວະນະກາໂລ ອາຍັມ ພະທັນຕາ ນະໂມ ຕັດສະ ພະຄະວະໂຕ ຫາກບໍ່ທັນໄດ້ແປ. ອັນນັ້ນຈັກແມ່ນຫຍັງ ເປົ່າແມ່ອອກນອນຢູ່ທຶມນີ້ລະ ຍາທ່ານຊິຈົ່ມ ນີ້ສູດກຸສະລາຊະບໍ່ຫື? ຫັ້ນນະ ພາກັນນອນນະ ຜ້າເນັ່ງໄວ້ຄືເດ້ນີ້ເນາະ ມີຝ້າຍຂາວເນັ່ງໄປເກາະໃສ່ນີ້. ກຸສະລາທຳມາ ອະກຸສະລາ ສູດມາຕິກາເນາະ ສູດຍອດມຸກກໍໄດ້ນະ. ສູດອີ່ຫຍັງກໍເອີ້ນວ່າ ສູດນະ ໂອ້ຍ ລືມຊື່ ມະຫາສະມະຍະສູດຫຍັງ ສູດກໍວ່າຈະດຳລົງຕະກີ້ມ່ວນໆນະ. ມະໂນວິນຍານະທາຕຸຍາຕັງນະ ສຳປະຍຸດຕະການັນຈະ ທຳມານັງ ອາລຳມະນະປັດຈະເຍນະ ປັດຈະໂຍ ຫຼັບເລີຍ ແຮງມ່ວນ. ນະ ຢ່າໄປຢ້ານເດ້ ອັນນີ້ກໍໄດ້ແມ່ອອກ ຢ່າເດີ ອັນເພິ່ນເວົ້າວ່າ ເວລາພະສູດມາຕິກາ ເວລາຄົນຕາຍນະ ໄປເວົ້າວ່າສູດໃຫ້ຄົນຕາຍຟັງ ອາຍານົບ ອາຍານົບ ເພິ່ນວ່າ ຈັກແມ່ນໃຜໄປສະຫຼອກກອກມາເວົ້ານະ. ເພິ່ນສູດໃຫ້ເຮົາຄົນເປັນນີ້ແຫຼະຟັງນະ. ເບິ່ງແດ່ ຍາຄູນັ້ນ ຍາຄູຈັບຝ້າຍນັ້ນ ນົບໃນຍາຄູສູດນັ້ນ ກຸສະລາທຳມາ ອະກຸສະລາທຳມາ ໄປເບິ່ງ ຢ່ານົບ ຢ່ານົບ ເພິ່ນສູດໃຫ້ຄົນຕາຍຟັງ. ບັດຍາຄູສູດເພິ່ນນົບ ອັນຍາຄູນັ້ນນົບ ເພິ່ນພະນັ່ງລົມກັນ ປິ່ນຫຼັງໃສ່ ຂີ້ບາບນະ ຜູ້ໃດມາສ້າງເວົ້ານະ. ບໍ່ເຄົາລົບໃນທຳ, ພະເພິ່ນນົບ ເພິ່ນສູດ ເພິ່ນເອງກໍຍັງນົບ, ໂຕເພິ່ນບໍ່ນົບ. ຄົນຂີ້ບາບ ເພິ່ນເວົ້າແນວນັ້ນເດີ. ຈັກມາສະຫຼອກກອກມາແຕ່ຊິໃດມາເວົ້າ. ເຖົ້າໂພ ເຖົ້າຜາ ເຖົ້າຕາຕິດໃນ ເຖົ້າໃຈຕິດໝໍ້ ເວົ້າໄປທົ່ວທີບທົ່ວແດນ ພາລູກຫຼານເຂົ້າໃຈຜິດ. ນົບເອົາໂລດ ເພິ່ນສູດນະແມ່ອອກ, ຟັງບໍ່ເຂົ້າໃຈກໍຢ່າ, ເຄົາລົບໃນທຳເດີ. ໄດ້ຍິນແລ້ວບໍ່? ຊັ້ນຢ່າໄປເວົ້າມາລຳມາລອຍ ບາບກິນຫົວ, ບໍ່ເຄົາລົບໃນທຳ. ຂະໜາດພະຍັງນົບ ເພິ່ນຍັງໄດ້ໄປເວົ້າບໍ່ໃຫ້ນົບ. ໃຜສອນນະ? ສອນບໍ່ເຂົ້າທ່ານັ້ນ. ອັນນີ້ຄືກັນນັ້ນແຫຼະນະ. ແຕ່ຄວາມຈິງບົດສູດນະ ບໍ່ແມ່ນສູດໃຫ້ຄົນຕາຍ, ບໍ່ແມ່ນອວຍພອນໃຫ້ຜີຂຶ້ນສະຫວັນ. ເພິ່ນສອນ ໂດຍສະເພາະອັນນະ ຍອດມຸກນີ້ ສອນເວົ້າໃນກະໂຕເຮົານີ້ເບິດ, ອາຍະຕະນະພາຍໃນພາຍນອກນີ້ແຫຼະແມ່ອອກ. ອາຍະຕະນັງ ນັ້ນນະ ຈັກຂຸ ຈັກຂວາຍະຕະນັງ ສູດຊຸມນອນຢູ່ນີ້ລະ. ລຸກເດີ ລຸກເດີ ຊັ້ນນະ ສູດມ້ວນມຸກໃຫ້ໄດ້ນີ້ນະ. ອາຍະຕະນະກໍແປວ່າເຄື່ອງກະທົບ, ຈັກຂຸກໍຕາ, ໂສຕັງ ໂສຕາຍະຕະນັງ ໂສຕະ ອາຍະຕະນະ ເຄື່ອງກະທົບກໍຄືຫູ, ໂສຕາ ຫູ, ຄານະ ດັງ, ຊິວຫາ ລີ້ນ. ເຮົາຊິໄດ້ຍິນຊິວຫາ ຊິວ ກິນຍະຕະນັງນັ້ນນະ. ຊິວຫະກະລີ້ນ, ກາໂຍ ກາຍາກະກາຍ ກະໂຕໝົດນີ້ແຫຼະ. ມະໂນ ມະນາກະແປວ່າໃຈ ເທົ່ານັ້ນ. ຕາ ຫູ ດັງ ລີ້ນ ກາຍ ໃຈ. ຮູປັງ ຮູປາຍະຕະນະ ສິ່ງທີ່ກະທົບຄືຮູບ ກະທົບໃສ່ຕານະ. ສັດໂທກະສຽງ ກະທົບໃສ່ຫູ. ລະສະກະລົດ ອາຫານ ສົ້ມ ຫວານ ມັນ ເຄັມ ກະທົບໃສ່ລີ້ນນະ. ໂຜດທັບພະ ສິ່ງກະທົບຮ່າງກາຍ ເຢັນ ຮ້ອນ ອ່ອນ ແຂງ. ທຳໂມ ທຳມາຍະຕະນັງ ກະອາລົມທີ່ເກີດຂຶ້ນໃນໃຈ ເອີ້ນວ່າທຳມາລົມ. ຄວາມຄິດນັ້ນຄິດນີ້ ຄິດດີ ຄິດຊົ່ວ ຄິດຮັກ ຄິດຊັງ ມັນເກີດຂຶ້ນໃນໃຈເຮົາ ເອີ້ນວ່າທຳມາລົມ. ຄວາມສຸກຄວາມທຸກມັນເກີດໃນນີ້. ຄັນຕາໄດ້ເຫັນຮູບງາມໆ ມັນກໍພໍໃຈ, ຄັນເຫັນຮູບຂີ້ຮ້າຍ ຮູບບໍ່ຖືກອົກຖືກໃຈ ມັນກໍຄຽດກະຊັງແນ່. ແມ່ນບໍ່ແມ່ອອກ? ຫູໄດ້ຍິນສຽງມ່ວນໆ ມັນກໍອອນຊອນ, ສຽງຮ້ອງ ສຽງລຳ ສຽງເພງ ສຽງຍ້ອງ ສຽງສອງ ສຽງເວົ້າຈາດີໆ ມ່ວນໆ ມັນກໍມັກ ມັນກໍພໍໃຈ ມັນກໍຫຼົງໄຫຼ. ຄັນໄດ້ຍິນສຽງປ້ອຍ ສຽງດ່າ ສຽງຕິສິນນິນທາ ມັນກໍຄຽດກໍຮ້າຍ ຕົກນະລົກແລ້ວເດ້. ເພິ່ນຈຶ່ງວ່າສະຫວັນກໍດີ ນະລົກກໍດີ ຢູ່ທີ່ຕາ ຫູ ດັງ ລີ້ນ ກາຍ ໃຈ. ຄັນດັງໄດ້ດົມກິ່ນຫອມໆ ມັນກໍພໍອົກພໍໃຈ, ຄັນກິ່ນຂິວກິ່ນເໝັນ ມັນກໍບໍ່ມັກ, ມັນກໍຄຽດກໍຮ້າຍ ເຫັນບໍ່? ແມ່ນບໍ່? ລີ້ນໄດ້ຊິມລົດແຊບໆ ຫວານໆ ຫອມ ມັນກໍມັກ ມັນກໍພໍໃຈ, ຄັນລົດຂົມ ລົດຝາດ ລົດບໍ່ແຊບ ມັນກໍບໍ່ພໍໃຈ ບໍ່ຄັກ. ນັ້ນ ເຫັນບໍ່? ຮ່າງກາຍໄດ້ສຳຜັດນຸ້ມນວນ ກໍພໍອົກພໍໃຈ, ໄດ້ສຳຜັດແນວແສບ ແນວຄັນ ແນວຄາຍ ແນວເຜັດ ແນວຮ້ອນ ມັນກໍບໍ່ພໍໃຈ. ໃຈເຮົາກໍໄດ້ຮັບອາລົມດີໆ ມັນກໍຄັກ. ຄັນໄດ້ກະທົບອາລົມອັນບໍ່ຄັກບໍ່ແນ່ ແນວບໍ່ຖືກເນື້ອເພິງໃຈ ມັນກໍຄຽດກະຮ້າຍ. ຄິດເຖິງແນວທຸກ ແນວໂສກ ແນວອຸກ ແນວອັ່ງ ແນວຄຽດ ແນວຂົມ ມັນກໍຮ້າຍ ກໍໂກດ ກໍບໍ່ພໍໃຈ ກໍເປັນທຸກຂຶ້ນມາ. ນັ້ນ ຄວາມທຸກຄວາມສຸກເກີດຢູ່ນີ້ ຢູ່ທີ່ຕາ ຫູ ດັງ ລີ້ນ ກາຍ ໃຈ ອັນນີ້ ເພິ່ນສູດໃຫ້ເຮົາຟັງນະ ໄດ໋. ສະຫວັນນະລົກຢູ່ທີ່ຕາ ຫູ ດັງ ລີ້ນ ກາຍ ໃຈນີ້ແຫຼະ ພໍ່ແມ່ອອກເອີຍ ໄດ໋. ບໍ່ຕ້ອງເວົ້າວ່າຖ້າຕາຍແລ້ວ ຄູ່ມື້ນີ້ກໍຕົກນະລົກ ຄັນເຮົາບໍ່ລະວັງຕາ ຫູ ດັງ ລີ້ນ ກາຍ ໃຈ. ນັ້ນ ຄັນມີຄວາມສຸກ ເວລາກະທົບອາລົມທີ່ໜ້າຮັກ ໜ້າພໍໃຈຍິນດີ ຫຼືຄິດໃນສິ່ງທີ່ດີທີ່ງາມ ມັນກໍເປັນສະຫວັນ. ແນ່ ພະເຈົ້າວ່າສະຫວັນໃນອົກ ນະລົກໃນໃຈ ຢູ່ໃນນີ້ ຢູ່ໃນອາຍະຕະນະທັງຫົກນີ້ແຫຼະ. ເພິ່ນສູດໃນນັ້ນ ແຕ່ພວກເຮົາບໍ່ຮູ້ຈັກຄວາມໝາຍ ເພິ່ນບໍ່ໄດ້ແປ ເຮົາກະມີແຕ່ອອນຊອນ ໄປສູດສຽງອີກ ໄມ່ອອກ ໂອ້ຍ ໄປແຮງຄ້ອຍ ວ່າແມ່ນບໍ່? ລາງຄົນແຮງໄຫ້ກວ່າເກົ່າ ຍາມພີ່ນ້ອງລົ້ມຫາຍຕາຍຈາກ ເພິ່ນກະສູດສຽງໄດ້ຈັກໜ້ອຍ ຫຼິ້ນທຳນອງ ອາຍະຕະນັງ ສິວຫາ ສິວິນຍາຕະນະ ໄມ່ອອກ ສູດໄມ່ອອກ ຊຸມນີ້ແຫຼະເນາະ. ສູດໄວ້ ບັດຕາຍຈັ່ງບໍ່ໄດ້ສູດຍາກ. ມາຟັງກັນ ທ່ານສູດເອົາໂລດນະ. ຢູ່ວັດອາດຕະມາສູດ ພາກັນສູດເລື້ອຍນະ. ສູດແຕ່ຄາວແຕ່ກີ້ ຢູ່ວັດໂອມານຳກັນ ກໍຈະນຳລົງມ່ວນໆ ສູດປັດຈະຍະວິພັງນີ້ ໂອ້ຍ ຄັກນະ. ບໍ່ໄດ້ເປັນຫຍັງ ດີດ້ວຍ ເພາະເຮົາເອົາມາພິຈາລະນາ ຮູ້ຄວາມໝາຍຄຳແປແຮງຄັກ ແລ້ວກໍມີທຳນອງຈັກໜ່ອຍ ສູດ ແລ້ວກໍເຮັດໃຫ້ຈົວນ້ອຍມັນມ່ວນ ມັນຊື່ນ ສູດເປັນທຳນອງນີ້ ເຫັນບໍ່? ສູດສຸໂຂນະ ຈຸລະສັນຍາປະກອນນີ້ ໂອ້ຍ ເອົາບໍ່ໄດ້ຈັກໜ່ອຍ ຫຶ້ນ ເຫງົານອນຢູ່ກໍໂງກເງກຂຶ້ນມາ ມັນມ່ວນ. ໄດ້ ອາກາສັດຖາ ຈະ ພູມມັດຖາ ເທວາ ນາຄາ ມະຫິດທິກາ ນີ້ ປຸນຍັງ ໂນ ອະນຸໂມທັນຕຸ ຈິຣັງ ຣັກຂັນຕຸ ແບບນີ້ກໍມ່ວນນະ. ໄຫວ້ພະອີ່ຫຍັງກໍຕາມ ເຮົາສູດເປັນທຳນອງ ແລ້ວກໍສູດຊ້າໆແດ່ນີ້ ຊິອອນຊອນ ແມ່ອອກເກີດປີຕິແດ່. ແຕ່ເກົ່າມັນແປບໍ່ໄດ້ນີ້ ໂອ້ຍ ສູດໄປກໍຄືວ່າຫັ້ນແຫຼະ. ຕໍ່ໄປໄຫວ້ພະເດີ ກາບລົງ ກາບລົງ. ສິລະວັດ ເພາະວ່າ ອິມິນາ ສັກກາເລນະ ຕັງພຸດທັງ ອະພິປູຊະຍາມະ. ພໍ່ອອກສິລະວັດບາງຄົນ ໂດຍສະເພາະອາດຕະມາໄປຟັງເບິ່ງ ອັນພວກຜູ້ໄທເຮົານີ້ແຫຼະ ໂອ້ຍ ເວົ້າໄວຫຼາຍ ແມ່ອອກ ຈົນໄດ້ເບກໄປບາງບ່ອນ ເຈົ້າກໍຊິພາເວົ້າໄວຫຼາຍ ເຂົາເຈົ້າບໍ່ທັນນະ. ອິມິນາ ສັກກາເລນະ ຕັງພຸດທັງ ອະພິປູຊະຍາມະ ສຸຕິນັງ ວັດຕະເມທານັງ ທານັງເມ ປະລິສຸດທັງ. ເຈົ້າຂອງເວົ້າກະທັງເວົ້າໄວ ເທິງເວົ້າບໍ່ຖືກອີກບາດນີ້. ຊຸມແມ່ອອກກໍເລີຍສຸດທ້າຍກໍເວົ້າໄປນຳພໍປາກຕິ່ງໄປຫັ້ນແຫຼະ. ເວົ້າບາລີເພິ່ນເວົ້າບໍ່ເປັນ ຕົວເອງກໍບໍ່ໄດ້ຮຽນບໍ່ໄດ້ເລົ່າມາ ຜູ້ເຖົ້າຈານເຂົາພາເວົ້າໄວໆ ເຫັນບໍ່? ເອົາເບິ່ງແມ້ນີ້ແມ່ອອກ ອາດຕະມາວ່າຄັນມາສອບໄຫວ້ພະ ສອບສິນຫ້ານີ້ ບ້າ 10 ຄົນນີ້ ຖືກບໍ່ຜູ້ໜຶ່ງໃຫ້ເວົ້າຖືກຄູ່ຄວາມນະ? ກ້າບໍ່ແມ່ອອກ ກ້າບໍ່? ອາດຕະມາຊິສອບສິນນີ້ ຮະ? ໃຫ້ເລົ່າສິນໃຫ້ຟັງ ເລົ່າບາລີໃດ໋ ຊິຖືກບໍ່ນີ້? ໃຜໄດ້ຄົບແດ່ ເອົາ ຊີ້ມື. ເລົ່າສິນຫ້ານະ ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ ເວົ້າໃຫ້ມັນຖືກຄູ່ໂຕໃດ໋ ຊີ້ມື ໃຫ້ໄດ້ ຫຼືເອົາຕັ້ງແຕ່ອິມິນາ ອະລະຫັງນີ້ ມັນຖືກຄັກອີ່ຫຼີໃດ໋ ບໍ່ໃຫ້ຜິດຈັກໂຕໃດ໋ ກ້າບໍ່ນີ້? ຮະ? ໃຜໄດ້ແດ່? ຄັນຂຶ້ນຕົ້ນວ່າ ອີມິນາ ນີ້ຜິດໄດ້ຫັ້ນນະ ຄັນອີມິນານະຜິດໄດ້ນະ ໄປເອົາອີຂຶ້ນໜ້ານະຜິດໄດ້ນະ ອິໄດ໋ ອິມິ ຄັນໄປລາກສຽງ ຫຼືໄປຂຽນເອງກະ ອີ ຕົວອໍ ສະຫຼະອີ ນະຜິດໄດ້ນະ ອີມິນານະຜິດແລ້ວນະ ອີນະ ອິໄດ໋ແມ່ອອກ ອິມິນາໄດ໋ ນັ້ນ ນັ້ນຜິດແລ້ວ ອະລະຫັງກໍ ອາລະຫັງ ຜິດແລ້ວນະ ອານະ ລະ ຜິດອີກແລ້ວ ຕົວລໍລິງນະ ອະລະຫັງ ຫັນລີ້ນພ້ອມ ລະ ນັ້ນ ອະລະຫັງ ໄດ ຜັນໄປ ອາລະ ອາລະ ອີກບາດນີ້ ຕົວລໍທຳມະດາ ລໍລິງ ຜິດອີກແລ້ວນະ ນັ້ນ ເອົາແມ່ ໃຜກ້າ ໄດ້ບໍ່? ບໍ່ໄດ້ ເຫັນບໍ່? ປານາຕິປາຕາ ເວລະມະນີ ຕົວລໍຫັນລີ້ນ ສິກຂາ ສິກ ບາງຄົນສີ່ຂາ ອາດຕະມາຟັງຄັກຫຼາຍ ສິລະວັດກໍມີບາງຄົນນະ ປານາຕິປາຕາ ເວລະມະນີ ສີ່ຂາ ໂອ້ຍ ສີ່ຂາຄັກອີ່ຫຼີນີ້ ສິກຂາເດ້ ສິກຂາແປວ່າສຶກສາ ແປວ່າຮຽນນະ ສິກຂາປະທັງ ສະມາ ບໍ່ແມ່ນສຳມາ ຜິດອີກ ສຳມານະ ສະມາ ໂຕ ສ ສະຫຼະອະ ສະມາທິ ສະມາທະນະ ແປວ່າຮັບເອົານະ ສະມາທິຍາມິ ບໍ່ແມ່ນສຳ ອ່ານກັບຜູ້ໃດ ສະມາທິຍາມິ ຜິດນັ້ນນະ ສຳນັ້ນ ສະມາ ແນ່ ເຫັນບໍ່? ກ້າບໍ່? ແລ້ວເອົາ ກ້າບໍ່? ກ້າເວົ້າບໍ່? ສິນຫ້າຊິຖືກຄັກນະ ລອງເບິ່ງດູຫັ້ນ ເຫັນບໍ່? ກາເມສຸມິດສາຈາລາ ນັ້ນ ມັນບໍ່ແມ່ນງ່າຍປານໃດເດີ ເພາະເຮົາບໍ່ໄດ້ເບິ່ງແມ່ ມັນບໍ່ໄດ້ຮຽນນຳແມ່ ມີແຕ່ເວົ້າຕາມໆກັນ ເວົ້າພັດມີຜູ້ພາເວົ້າ ບ່ອນໃດເພິ່ນເວົ້າໄດ້ດັງ ເພິ່ນກໍດັງຂຶ້ນມາແດ່ ບ່ອນໃດເພິ່ນເວົ້າບໍ່ໄດ້ກໍອືໆໆໄປນຳຊື່ ເຫັນບໍ່? ອານາທິປະ ສະມາທິຍາມິ ດັງຂຶ້ນ ບ່ອນເພິ່ນໄດ້ ບ່ອນເພິ່ນບໍ່ໄດ້ກໍ ອະທິນນາ ນິສິກາຍາມິ ຂອງມັນບໍ່ໄດ້ເຄີຍເບິ່ງແມ່ມັນ ບ່ອນໃດເພິ່ນໄດ້ດັງ ເພິ່ນກໍຊິດັງໆຂຶ້ນ ບ່ອນໃດບໍ່ໄດ້ກໍ ແມ່ນແທ້ໆ ບໍ່ຕ້ອງກ່າວ ເວົ້າແຕ່ແມ່ອອກພໍ່ອອກ ຍາຄູກໍເປັນ ຍາຄູອົງໜຶ່ງລາວບໍ່ໄດ້ນັ້ນນະ ແມ່ອອກໄປສູດນຳກັນ ໄປນັ່ງໃກ້ກັນ ໂຢ ຄືໄດ້ຍິນແຕ່ຕອນທຳອິດກັບຕອນສຸດທ້າຍ ຂອງລາວບໍ່ໄດ້ ຫາກແຕ່ວ່າບວດເຫິງແລ້ວຈື່ວັກມັນແມ່ອອກ ຈື່ຕອນຂຶ້ນຕອນລົງຫັ້ນນະ ລາວໂລດເອົາແຕ່ທັງກົກເອົາທັງປາຍມັນ ໄປນັ່ງໃກ້ກັນ ພຸດໂທ ສຸສຸໂທ ກະລຸນາມະຫັນນະໂວ ແບບຊີ້ນະ ລາວໂລດ ພຸດໂທ ສຸສຸໂທ ໂຍ ຍະຕາ ໂນ ຊີ້ນະ ບາດຊິຮູ້ລະໄປສູດນຳກັນ ລາວເປັນຫົວໜ້າຂຶ້ນບ້ານ ໄປສູດມຸງຄຸນ ສູດກຸສະລານີ້ແຫຼະ ລາວຂຶ້ນຕົ້ນ ລາວກໍຂຶ້ນໄດ້ ຂອງລາວຈື່ເນາະ ທຳມະສະວະນະກາໂລ ອະຍັງ ພະທັນຕາ ຊີ້ນະ ລາຊະໂຕວາ ໂຈລະໂຕວາ ຂຶ້ນລາຊະໂຕວາ ໂຈລະໂຕວາ ອາດຕະມາໄປສູດນຳ ມີຈົວສອງ ຍາຄູສອງ ລາວເປັນຫົວໜ້າ ລາວເອົາພັນສາແກ່ກວ່າ ບາດອາດຕະມາຢຸດຫາຍໃຈ ລາວໄປບໍ່ໄດ້ນະ ຂອງລາວບໍ່ໄດ້ ຫາກລາວຖືໄມ້ແລ້ວລາວຂຶ້ນຕົ້ນນະ ບາດເຮົາຢຸດຫາຍໃຈບໍ່ໄດ້ ເອົາ ໂອ້ ລາວຄືບໍ່ເວົ້າຕໍ່ ນີ້ຂອງລາວບໍ່ໄດ້ນະ ເຮົາໂລດເມື່ອຍຕິຄຶ່ງນັ້ນ ຢ້ານຫຼົງເນາະ ຕາຍ ເພື່ອຊິສຸດ ແມ່ອອກສົມມຸງຄຸນ ມັນແມ່ນສັ້ນໆເນາະ ບາດຢຸດບໍ່ໄດ້ ເພິ່ນນະ ເພິ່ນບໍ່ໄດ້ ງວາກໜ້າງວາກຫຼັງ ເພິ່ນເປັນຫົວໜ້າເດ້ ໂອ້ຍ ສົມພໍໄປນັ່ງໃກ້ກັນ ແມ່ນຫຍັງ ຕອນກາງໆ ລາວຄືເວົ້າບໍ່ແຈ້ງ ວະນິວະຍະ ສຳພຸດໂທ ແບບນີ້ນະ ໂຍນະໂລ ແບບນັ້ນ ເວົ້າໄປ ລັດແຕ່ໜ້າແຕ່ຫຼັງນະ ພຸດໂທ ສຸໂທ ຍານະໂລ ຍານະໂລ ຊີ້ນະ ອາດຕະມາ ໂອ້ຍ ບັດໄປຂຶ້ນບ້ານນຳກັນຈັ່ງຮູ້ຈັກ ລາວເປັນຫົວໜ້າ ລາວໂລດ ອາດຕະມາຢຸດຫາຍໃຈບໍ່ໄດ້ ລາວມິດປັບໂລດ ຄູບາຍົກຕົວ ມັນກໍເມື່ອຍຕິຄຶ່ງນັ້ນນະ ຢ້ານມັນຫຼົງນະ ຂອງເຮົາລາກຜູ້ດຽວນະ ຈົວມາຂຶ້ນນຳກໍພັດບໍ່ໄດ້ ອັນຈົວ ໂອ້ຍ ລົງມາວັດສິລະວັດ ລາວຮ້າຍວ່າຊັ້ນ ລາວກໍ ຂອງລາວໄດ້ເດ້ຈານເກົ່າ ລາວຮູ້ເດ້ໃຜບໍ່ໄດ້. ໂອ້ຍ ລາວວ່າ ຍາຄູນີ້ ລາວວ່າ ບວດເຫິງຊື່ໆ ລາວວ່າ ຍາຄູສົມບູນຈົນໃຈຊິຂາດ ລາວວ່າ ນະ ໄປລາຍງານພໍ່ທ່ານງອນ ນະ ນັ້ນແຫຼະ. ໂອ້ຍ ໄປເທື່ອໜ້າອາດຕະມາຈົນບໍ່ຢາກໄປ ຄັນລາວເປັນຫົວໜ້າ ເມື່ອຍນະ ມັນຄຶງໄປຕະຫຼອດ. ມັນຕ້ອງມີຜູ້ສອນເນາະ ເຮົາຫາຍໃຈ ຜູ້ນີ້ກໍສູດຕໍ່ແມ່ນບໍ່ລະ? ເພາະມັນສູດໄວເດ້ ສູດໄວ ສູດຮ້ອຍແກ້ວ ມັນຢຸດບໍ່ໄດ້ເດ້. ລະສະໂຕວະ ຈຸລະໂຕວະ ມະນຸດສະໂຕວະ ອະມະນຸດສະໂຕວະ ມັນຕ້ອງ ຜູ້ໜຶ່ງຫາຍໃຈ ຜູ້ໜຶ່ງກໍຕ້ອງຕໍ່ ອັນນີ້ລາວຫາຍໃຈບໍ່ໄດ້ ຢຸດຈຶກໂລດຫັ້ນນະ. ບັດເຮົາສູດ ເພິ່ນກໍໃຫ້ປາກຕີງເອົາຊື່ໆ ໄວ້ຊື່ໆນະ ໄປຊື່ໆນະ ແລ້ວບໍ່ໄດ້ອອກສຽງແລ້ວ ບັດອັນນະ ລາວກໍມອດໄມຫຼືບໍ່ ລາວກໍເວົ້າໄປ ເຮັດປາກຕີງໄປຊື່ໆ ກັບຂຶ້ນຕົ້ນກັບບັດທ້າຍນະ. ນີ້ ອັນນີ້ຄືການພວກເຮົາບໍ່ໄດ້ຕັ້ງໃຈຮຽນເອົາອີ່ຫຼີຫຼໍ ມັນກໍບໍ່ໄດ້ເດີ. ຈັ່ງຊັ້ນມີແມ່ມັນຄູ່ມື້ມີປຶ້ມນະ ເອົາໄປອ່ານແດ່ແມ່ອອກ ເອົາໄປສູດຢູ່ເຮືອນກໍໄດ້ເດີ ຂໍປຶ້ມໄຫວ້ພະໄຫວ້ຫຍັງເພິ່ນນັ້ນ ເປັນສິລິມຸງຄຸນໃຫ້ບ້ານໃຫ້ເຮືອນໂຕເອງ ສູດໄຫວ້ພະພຸດພະທຳພະສົງເປັນທີ່ລະນຶກເປັນທີ່ເພິ່ງ. ຄັນຢ້ານຜີຫຼອກ ຜີເຂັດ ຜີຢຳ ກໍສູດກໍລະນີ. ຄັນຢູ່ປ່າຢູ່ດົງງູງ່ຽວ ຂ້ຽວກະປອມຫຼາຍ ກໍສູດວິຮູປະເຂ ຄັນທະປະລິດ ນັ້ນ ມັນມີເບິດໄດ໋. ແຜ່ເມດຕາໃຫ້ພູດຜີປີສາດທັງຫຼາຍ ແຜ່ເມດຕາພວກງູທັງຫຼາຍ ພະຍານາກທັງຫຼາຍ ຕະກູນງູກໍບໍ່ມາບຽດບຽນ. ມັນມີຂອງດີໃນພຸດທະສາສະໜາ ແຕ່ຕ້ອງເອົາໄປພາວະນາເອງ. ບໍ່ແມ່ນມີແຕ່ໃຫ້ພະສູດໃຫ້. ບັດຫາບໍ່ມີພະສູດຈັ່ງໃດຊັ້ນນະ? ພະສູດເພິ່ນກໍສູດເອງເພິ່ນ ເຮົາເອງເພິ່ນບໍ່ສູດ. ເອົາໄປສູດເອງເດີ. ຮຽນເອົາແດ່ ໃຫ້ມັນຈື່ແດ່ ໃຫ້ມັນຖືກອີ່ຫຼີດ້ວຍ. ເພາະວ່າບາລີນີ້ຄັນຜິດແລ້ວມັນຜິດໂລດໄດ໋ແມ່ອອກ. ອະ ເປັນອາ ເປັນແນວໃໝ່ໄດ໋ ແປບໍ່ແມ່ນ ບໍ່ຖືກເລີຍ. ຈຳນວນໜ້ອຍເປັນຈຳນວນຫຼາຍ. ບາງຄຳຖ້າເຮົາຜິດຄຳໜຶ່ງ ມັນຈະແປເປັນແນວອື່ນໄປເລີຍໂລດ. ຄືພາສາອັງກິດນີ້ແບບດຽວກັນໄດ໋. ຜິດໂຕໜຶ່ງມັນເປັນແນວໃໝ່ໂລດ ຄວາມໝາຍມັນຜິດໄປເລີຍໂລດ. ລາງເທື່ອກໍແປບໍ່ໄດ້ ຕາຍ ຄຳນັ້ນຕາຍໄປເລີຍ. ສອງມາແປເປັນແນວອື່ນໄປເລີຍ. ຄັນຜິດອັກຂະລະພະຍັນຊະນະໂຕດຽວ ມັນເປັນໄປແນວອື່ນໂລດ ຄວາມໝາຍມັນນະ. ຈັ່ງຊັ້ນ ຖ້າເຮົາສູດຜິດ ສູດຕົກຫຼາຍນີ້ກໍມີໂອກ ໂອ້ຍ ມັນກໍບໍ່ເປັນມຸງຄຸນແລ້ວ ມັນຜິດພ້ຽນຫຼາຍ. ຈັ່ງຊັ້ນ ໂອ້ ນີ້ມັນຈັ່ງວ່າ ແມ້ແຕ່ອັນສູດສົມໂພດນີ້ ຫຼາຍສະບັບເພິ່ນໄປພິມ ພິມຕົກບັກຫຼາຍໆ. ຍາທ່ານກວດໄປເລື້ອຍໆ ໄປອ່ານນຳເຂົາເຈົ້າ ໂອ້ຍ ບາງອັນ ຕົວຢ່າງຄືໂພດຊົງເຈັດນີ້ ມັນເປັນຄຳສອນພະພຸດທະເຈົ້າແທ້ໆນີ້ ໂອ້ ມັນຕ້ອງໄດ້ກວດຄືນແທ້ໆ ເພາະພະພຸດທະເຈົ້າເທດໂດຍກົງອັນນີ້ນະ ຄຸນທຳເຄື່ອງຕັດສະຮູ້ນະ. ອັນນີ້ພັດພິມຕົກຫຼາຍ ຫຼາຍໆບ່ອນ. ນີ້ກໍສຳຄັນ. ແລ້ວບັດຄັນມັນຜິດຫຼາຍ ມັນຜິດໃນນັ້ນແຫຼະ ບັດຜູ້ມາສຶກສາ ມາອ່ານຕາມ ມາຮຽນເອົາ ມາເລົ່າເອົາ ມັນກໍຜິດໄປໝົດ. ບັດນີ້ຜູ້ນີ້ຈື່ໄດ້ແນວນີ້ ໄປສອນຜູ້ອື່ນ ສອນພະ ສອນເນນ ສອນຍາດ ສອນໂຍມ ເອົາໄປພິມຕໍ່ ກໍຊຸມຮຽນຕໍ່ ກໍຜິດໄປນຳກັນໝົດບາດນີ້. ນີ້ມັນຕ້ອງໄດ້ເບິ່ງແມ່ມັນຄືນ ຫຼັກສູດເດີມມັນ ທີ່ມາຂອງມັນອີ່ຫຼີ ມາກວດທຸກຕົວອັກສອນ ສະອິ ອາ ອຸ ອູ ແນວໃດ ສະກົດດ້ວຍຕົວຫຍັງ ຕົວຫຍັງ ໄດ໋. ອັນນີ້ແຕ່ມາເບິ່ງຄູ່ມື້ນີ້ ໂອ້ຍ ຜິດພ້ຽນຫຼາຍ. ແມ່ນແຕ່ຄຳໄຫວ້ທາດ ໄຫວ້ເຈດີ ແຕ່ລະບ່ອນໄຫວ້ທາດອິງຫາງທາດໂພ ແຕ່ມາໄປເບິ່ງຄຳໄຫວ້ ມັນຕົກມັນຫຼົ່ນຫຼາຍ ຮອດທາດໄຫວ້ທາດຫຼວງກໍຜິດ. ອັນເພິ່ນເອົາມາຂວັດໃສ່ຫີນອ່ອນໃຫ້ຄົນໄຫວ້ໃນໜ້າທາດໃນຂ້າງສີ່ທິດນະ ຕົກຫຼາຍ. ໄປເບິ່ງໃສ່ແມ່ມັນນະ ຕົ້ນສະບັບມັນນະ ໄດ໋. ນີ້ ອັນນີ້ກໍລະວັງຄືກັນ. ຈັ່ງຊັ້ນໃຫ້ດີແດ່ເດີ ແມ່ອອກເດີ. ເອົາປຶ້ມມາອ່ານ ຄັນມັນຫຼົງກໍມາເບິ່ງຄືນ ຈັກວ່າເວົ້າຜິດບໍ່ຈັກເຮີ້ຍ. ເຫັນບໍ່ ສິລະວັດຫຼາຍຄົນ ໂອ້ຍ ອາດຕະມາຟັງແລ້ວ ບາງເທື່ອເປັນຕາຢາກຫົວ. ເຫັນບໍ່ ອຸກາສະເພິ່ນແຮງຜິດຫຼາຍ ວັນທາໃຫຍ່ນະ ອຸກາສະ ວັນທາມິ ພັນເຕ ເຈຕິຍັງ ສັບພັງ ສັບປະທາທາເນ ສຸປະລິຂິຕັງ ສາລີລິກະທາຕຸມະຫັງນະ. ມະຫາໂພທິງ ພຸດທະຮູປັງ ສະກະລັງ ສະທາ ວັນນະສາ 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 ສາມວັນນະຢູ່ນີ້. ອາດຕະມາວ່າ ເອົາ ຢ່າວ່າ 90% ຜິດໝົດອັນນີ້ນະ ວັນນະສາ ວັນນະສາ ສຸປະລິຂິຕັງ ໂອ້ ຈັກແມ່ນຫຍັງ ກໍພໍແລ້ວໄປ ມັນບໍ່ມີ ກໍລາວໄດ້ຜູ້ດຽວເບິດບ້ານ ພໍໃຄແດ່ ພໍຖູພໍໄຖໄປ. ເອົ້າ ຜູ້ອື່ນກໍບໍ່ໄດ້ ລາວໄດ້ແຕ່ພໍໄດ້ ກໍພໍໄດ້ແຕ່ລາວຜູ້ດຽວ. ຫາກບໍ່ໄດ້ເບິ່ງແມ່ມັນ ລາວບໍ່ໄດ້ເບິ່ງແມ່ມັນແຕ່ເຫິງ ມັນຕົກແຕ່ເຫິງ ບໍ່ໄດ້ກວດຄືນຫັ້ນນະ ແບບ ແຕ່ຕົ້ນກໍຄືຊິຖືກຢູ່ ລາວກໍໄດ້ ໜຶ່ງ ກໍຊິຜິດນັ້ນ ເລົ່າປາກຕໍ່ປາກ ຜູ້ສອນນັ້ນຫຼົງ ບໍ່ໄດ້ເບິ່ງແມ່ມັນ. ສອງມາ ເລົ່າມາເຫິງແລ້ວ ລືມ ບໍ່ໄດ້ເບິ່ງແມ່ມັນ ມັນຫຼຸດ ມັນຜິດພ້ຽນໄປ ມັນຕົກຫຼົ່ນເຫິງແລ້ວ ບໍ່ໄດ້ກວດແມ່ມັນຄືນຫັ້ນນະ. ຜູ້ບໍ່ມີໃຜທ້ວງກໍເລີຍເວົ້າຢູ່ຫັ້ນແລ້ວ ຂອງຜູ້ອື່ນກໍບໍ່ໄດ້ເນາະ ລາວໄດ້ຜູ້ດຽວ ກໍວ່າລາວຖືກເບິດນັ້ນແຫຼ້ວ ລາວພາເວົ້າຫຍັງກໍເວົ້າແຫຼະ ພໍ່ເຖົ້າອາຈານ ແທ້ໆ ໂອ້ຍ ມັນຕົກມັນຫຼົ່ນໄປແຕ່ເຫິງນະ. ມີພໍ່ອອກໜຶ່ງໄປໄຫວ້ພະ ເປັນສິລະວັດຄືກັນ ໄຫວ້ອິມິນານີ້ແຫຼະ ມັນບໍ່ຖືກ. ອາດຕະມາຟັງຍາມໃດ ລາວຄືເວົ້າແນວນີ້ ພໍ່ອອກນີ້ ອິມິນາ ສັກກາເລນະ ຕັງ ພຸດທັງ ອະພິປູທະຍາມະ ໂຕຊໍເປັນໂຕທໍ ສະຍາ ທະຍາມະ. ວັກທີສອງ ວ່າລາວຊິເວົ້າຫຼົງບໍ່ ກໍຄືເກົ່າ ຕັງ ທຳມັງ ອະພິປູທະຍາມະ. ໄປເຮືອນໜ້າພໍ້ກັບລາວກໍຍັງຄືເກົ່າຢູ່ ໂຢ ລາວຫຼົງອີ່ຫຼີລະຫວາ ອັນນີ້ວ່າຊັ້ນ. ອາດຕະມາເລີຍຂຽນໃສ່ເຈ້ຍນ້ອຍ ອັນພໍ່ອອກເວົ້ານະ ມັນ ອິມິນານະ ມັນຜິດໝ່ອງນີ້ ແກ້ໃໝ່ເດີ ອະພິປູທະຍາມະ. ອາດຕະມາລະຂີດໄຂວ້ຕີນກາໂຕທໍເນາະ ຜິດໂຕທໍນີ້ ເລີຍໂຕທີ່ຖືກແນວນີ້ ອະພິປູຊະຍາມະ ໃຫ້ໃສ່ໂຕຊໍນີ້ເດີ ຖືກ ຊະຍາມະ. ໂຕນີ້ໝາຍຖືກ ຂຽນໃຫ້ລາວເບິ່ງ ຂີດໃຫ້ລາວເບິ່ງນີ້ ໂຕນີ້ຖືກ. ປາກົດວ່າບັດໄປພໍ້ກັນເທື່ອໜ້າ ໂອ້ ລາວແກ້ອີ່ຫຼີແມ່ອອກ ຖືກບາດນີ້ ອະພິປູຊະຍາມະ ທ້າວປານນີ້ຖືກມາເລີຍ. ແຕ່ກີ້ນະໄປຍາມໃດ ຍັງຄືວ່າທະຍາມະ ແທ້ໆ ລາວຫຼົງແຕ່ເຫິງນະ. ນີ້ກໍໄດ້ໄປແກ້ຫຼາຍໆຢ່າງລາວນະ ແລ້ວກໍຄ່ອຍປັບປຸງໄປນຳ. ພໍ່ເຖົ້າອັນໜຶ່ງລາວຈົນຢ້ານອາດຕະມາ ພໍ່ເຖົ້າຈັນວອນ ຊື່ລາວ ສິລະວັດ ລາວລ່ວງລັບໄປແລ້ວ. ຂະນ້ອຍໂລດ ອັນມາຄັນເຫັນອັນຍາສົມບູນ ຂະນ້ອຍຢ້ານ ລາວວ່າ ຜູ້ໄທເດ້. ເອົາ ຢ້ານຫຍັງ ຂ້ອຍບໍ່ໄດ້ມາກັດມາກິນ ເຈົ້າຈະມາຢ້ານອີ່ຫຍັງຕົວະ. ຢ້ານແລ້ວ ຢ້ານມັນບໍ່ຖືກ ລາວວ່າ. ຮັກດີເດ້ ລາວວ່າ. ອັນຄັນມັນບໍ່ຖືກແລ້ວເພິ່ນບອກແລ້ວດີ ລາວວ່າ. ເຮົາຊິຮູ້ຈັກບໍ່ມັນບໍ່ຖືກ ລາວວ່າ ຊິໄດ້ແກ້ໄຂ ລາວວ່າ. ຮັກຢ້ານ ລາວວ່າ ຢ້ານ ຢ້ານເພິ່ນທ້ວງ ຢ້ານມັນຜິດ ລາວວ່າ. ໄດ້ລະວັງ ລາວວ່າ ຢ້ານມັນຜິດ ລາວວ່າ. ຮັກດີ ລາວວ່າ ເພິ່ນບອກເຮົາ ລາວວ່າ ເຮົາຊິໄດ້ແກ້ໄຂ ລາວວ່າ. ນັ້ນ ຢາກເປັນຊິຢ້ານໆເນາະ ຢ້ານມັນຜິດ ລາວວ່າ ຢ້ານເພິ່ນທ້ວງ ລາວວ່າ. ນັ້ນ ເຮົາຮູ້ຈັກວ່າມັນບໍ່ຖືກ ເຮົາກໍແກ້ໄຂປ່ຽນແປງວ່າ ໄປເບິ່ງຄືນ ໄປເລົ່າຄືນ. ປາກົດວ່າລາວກໍໄປແກ້ໄຂຫຼາຍບ່ອນ ມັນກໍດີຂຶ້ນ. ນັ້ນ ຄັນຊັ້ນກໍຜິດຢູ່ຫັ້ນແຫຼະ. ເອົາແຫຼະເນາະ ມັນສົມຄວນແກ່ເວລາ ມັນຊິສູ້ຕໍ່ ມັນຊິບໍ່ຈົບ. ບ່າຍໂມງຍັງ ໂອ້ຍ ໂມງປາຍໄດ້ນີ້ເນາະ. ໂມງປາຍແລ້ວ ໂມງປາຍ 2 ໂມງຍັງແລ້ວ. ເອົ້າ ຊິສູດຕໍ່ເນາະ ສົມມຸດຄັນມີເວລາ ຂັ້ນລາຍການໜ້າຢາກຟັງຕໍ່ມຸງຄຸນ ມື້ນີ້ກໍເວົ້າໃຫ້ຟັງໄປນະ. ມຸງຄຸນພຸດທະເຈົ້ານີ້ຈຳແນກໃຫ້ເຫັນຄວາມແຕກຕ່າງລະຫວ່າງມຸງຄຸນພາມ, ມຸງຄຸນພິທີ ກັບມຸງຄຸນຂອງພຸດທະເຈົ້າແທ້ໆນັ້ນ ແມ່ນຫຼັກປະຕິບັດ ແມ່ນນຳເອົາມາປະຕິບັດຂັດເກົາ ອັນໃດຄວນລະ ອັນໃດຄວນທຳ ອັນໃດດີລະຄວນເຮັດ ອັນໃດບໍ່ດີລະຄວນລະ ຄວນເລີກ. ອັນນັ້ນມຸງຄຸນພຸດທະເຈົ້າໃດ ບໍ່ແມ່ນເພິ່ນສອນໃຫ້ໄຫວ້ວອນ ແຕ່ເພິ່ນສອນໃຫ້ເອົາມາປະຕິບັດ. ນີ້ ບໍ່ມີວັດຖຸມຸງຄຸນພາຍນອກ ພະພຸດທະເຈົ້າສອນບໍ່ມີ. 38 ຂໍ້ນີ້ບໍ່ມີເລີຍ ບໍ່ມີໝາກຄູນ ບໍ່ມີຂີ້ໝິ່ນຂຶ້ນ ບໍ່ມີຫຼອດ ບໍ່ມີຄາຖາ ບໍ່ມີຜ້າຍັນ ບໍ່ມີນ້ຳມົນ ບໍ່ມີນະ ເພິ່ນບໍ່ໄດ້ສອນເດີ. ອັນນັ້ນ ຊິເວົ້າອັນນີ້ກໍ ເຮົາຍັງນັບຖືກໍຖືໄປ ແຕ່ກໍຕ້ອງຮູ້ວ່າສິ່ງທີ່ເຮົາຖືນັ້ນ ວັດຖຸມຸງຄຸນເຫຼົ່ານັ້ນ ບໍ່ແມ່ນມຸງຄຸນພະພຸດທະເຈົ້າ ເປັນມຸງຄຸນພາມ ມຸງຄຸນພິທີ ເປັນຮີດເປັນຄອງເຮົາເຄີຍຖືມາເດີ ພໍ່ແມ່ອອກເດີ. ແຕ່ຢ່າໄປເວົ້າເດ້ ພະພຸດທະເຈົ້າສອນບໍ່ໄດ້ແມ່ນເດ້ເດີ. ໃຫ້ໄປຖາມວ່າ ອັນຂອງຂັງອັນນີ້ ຄາຖາອັນນີ້ ຫຼອດອັນນີ້ ຫຼຽນອັນນີ້ນະ ຝ້າຍອັນນີ້ ໄມ້ອັນນີ້ ແມ່ນມຸງຄຸນພະພຸດທະເຈົ້າບໍ່? ແຂ້ວເຂົາໜໍ່ງານີ້ເພິ່ນສອນບໍ່ ວ່າເປັນເຄື່ອງລາງຂອງຂັງ ຂອງດີຂອງມຸງຄຸນ ເປັນມຸງຄຸນຂອງພະພຸດທະເຈົ້າບໍ່? ບໍ່ແມ່ນ. ເປັນຄຳສອນພະພຸດທະເຈົ້າບໍ່? ບໍ່ແມ່ນເດີ ຈື່ໄວ້ໂລດນະ. ເຖິງຈະແຂ້ວຈະຄົງກໍຕາມ ແຕ່ມັນຫາກບໍ່ແມ່ນຂອງພະພຸດທະເຈົ້າ. ມີໃດ ບໍ່ແມ່ນ ມັນບໍ່ແຂ້ວບໍ່ຄົງໃດແມ່ອອກ. ຄາຖາ ເວດມົນຄາຖາ ບໍ່ແມ່ນບໍ່ມີລິດມີເດດໃດ ມີໃດ ແຕ່ວ່າພະພຸດທະເຈົ້າບໍ່ໄດ້ສອນໃນນັ້ນ ເຂົ້າໃຈບໍ່? ບໍ່ແມ່ນບໍ່ມີໃດ ບໍ່ແມ່ນບໍ່ມີລິດມີເດດ ຫຼືບໍ່ແມ່ນໃດ ມີໃດ ແຕ່ວ່າເພິ່ນບໍ່ໄດ້ສອນໃນນັ້ນ ເຂົ້າໃຈບໍ່? ບໍ່ໄດ້ສອນໃຫ້ເຊື່ອໃນນັ້ນ ແຕ່ຄວາມເຊື່ອນັ້ນມັນມີຢູ່ ສິ່ງທີ່ເຮົາເຄີຍຮຽນມາ ເຮົານັບຖືມາມີຢູ່ ແຕ່ບໍ່ແມ່ນຄຳສອນຂອງພະພຸດທະເຈົ້າ ຕ້ອງເຂົ້າໃຈຈັ່ງຊັ້ນເດີ ມັນຄົນລະສາຍນະ ເຂົ້າໃຈບໍ່? ສາຍວິຊາອາຄົມ ສາຍເວດມົນຄຸນຄາຖານີ້ ມັນມີຕ່າງຫາກ ມີມາແຕ່ພະພຸດທະເຈົ້າບໍ່ທັນໄດ້ເກີດ ມັນມີຢູ່ແລ້ວນະ. ເຫັນບໍ່ ພວກລາວເທິງບາງພວກ ໂອ້ຍ ເຂົາເຈົ້າເກັ່ງໃດ ສະໄໝປົດປ່ອຍໃໝ່ໆ ໂອ້ຍ ບາງຄົນນີ້ຍິງບໍ່ເຂົ້າພຸ້ນ ແມ່ອອກ ຄາຖາເຂົາເຈົ້າເກັ່ງໃດ ບໍ່ແມ່ນບໍ່ເກັ່ງເດ້ ມີຄືກັນ ແຕ່ວ່າພະພຸດທະເຈົ້າບໍ່ໄດ້ສອນເດ້ ບໍ່ໄດ້ໄປສອນເຮັດຄາຖາອັນນັ້ນ ງ່າຍໆຊະ ເພິ່ນບໍ່ໄດ້ສອນໃນນັ້ນນະ. ຄັນລິດທາງໃຈເພິ່ນມີລິດອີ່ຫຼີນະ ເພິ່ນກໍມີຄືກັນນະ ອະທິຖານຈິດນະ ເພິ່ນມີເຮັດໃຫ້ປ້ອງກັນຫຍັງ ເພິ່ນກໍມີຄືກັນ ສະແດງອິດທິປາຕິຫານທາງອຳນາດທາງຈິດ ລິດທາງຈິດ ແຕ່ເພິ່ນກໍບໍ່ໄດ້ສອນໃຫ້ໄປເຮັດໃນນັ້ນ ເພິ່ນບໍ່ໄດ້ສົ່ງເສີມນະ ແຕ່ມັນມີນະ. ສິ່ງສຳຄັນເພິ່ນສອນໃຫ້ລະກິເລດ ໃຫ້ຮູ້ແຈ້ງຄວາມເປັນຈິງ ໃຫ້ຮູ້ທຸກ ເຫດໃຫ້ເກີດທຸກ ຄວາມດັບບໍ່ເຫຼືອແຫ່ງທຸກ ຂໍ້ປະຕິບັດໃຫ້ເຖິງຄວາມດັບບໍ່ເຫຼືອແຫ່ງທຸກ ອັນນີ້ເພິ່ນສອນ ສອນຫຼັກທຳນຳໄປປະຕິບັດ ເພື່ອຫາທາງກຳຈັດທຸກ ແຕ່ບໍ່ແມ່ນເພິ່ນແຈກເຄື່ອງລາງຂອງຂັງ ຄາຖາຜ້າຍັນ ເພິ່ນບໍ່ສອນ. ເຫັນໄດ ມັນຄົນລະສາຍ ຄົນລະເລື່ອງກັນນະ ແບບນັ້ນ ຕ້ອງເຂົ້າໃຈເດີ. ເອົາ ສົມຄວນແກ່ເວລາສຳລັບຕອນນີ້. ໃນທ້າຍທີ່ສຸດນີ້ ຂໍອຳນາດຄຸນພະພຸດ ພະທຳ ພະສົງ ບຸນກຸສົນໃດທີ່ເຮົາໄດ້ສັ່ງສົມອົບຮົມໄວ້ ຈົ່ງມາປົກປ້ອງຄຸ້ມຄອງໃຫ້ພໍ່ອອກແມ່ອອກທັງຫຼາຍ ໃຫ້ຫາຍທຸກຫາຍໂສກ ຫາຍໂລກຫາຍໄພ ໃຫ້ພາກັນຢູ່ເຢັນເປັນສຸກ ຢູ່ດີມີສຸກ ມັ່ງມີສີສຸກ ຕາບຕໍ່ເທົ່າເຖິງຄວາມພົ້ນທຸກ ຄືພະນິບພານພຸ້ນເທີ້ນ. ສາທຸ ສາ